ຮຽນ ເປັນໄລຍະທາງເສດຖະກິດ. ທ່ານ ບຸນອຸ້ມ ສີວັນເພັງ ຜູ້ອຳນວຍການໃຫຍ່ບໍລິສັດຜະລິດໄຟຟ້າລາວມະຫາຊົນ. ຮຽນທ່ານ ຈັນທອນ ສິດທິໄຊ ຜູ້ອຳນວຍການໃຫຍ່ບໍລິສັດປິໂຕຣຽມເທຣດດິ້ງລາວມະຫາຊົນ. ຮຽນທ່ານ ວັດດານາ ສຸຂະບັນດິດ ຜູ້ອຳນວຍການໃຫຍ່ບໍລິສັດສຸວັນນີການຄ້າຂາອອກຂາເຂົ້າຈຳກັດຜູ້ດຽວ. ຮຽນບັນດາທ່ານຄະນະອຳນວຍການ ແລະ ຕາງໜ້າຈາກບໍລິສັດຕ່າງໆ, ນັບຖືຮັກແພງມາຍັງບັນດາແຂກຜູ້ມີກຽດທຸກໆທ່ານທີ່ໄດ້ໃຫ້ກຽດເຂົ້າມາຮັບຟັງການໂອ້ລົມສົນທະນາໃນມື້ນີ້. ຂໍສະແດງຄວາມຍິນດີຕ້ອນຮັບບັນດາທ່ານເຂົ້າສູ່ງານເປີດໂລກແຫ່ງການລົງທຶນ ເປີດປະຕູສູ່ AEC 2015 ຢ່າງເປັນທາງການອີກຄັ້ງໜຶ່ງ. ສຳລັບວາລະນີ້ເນາະ ຈະເປັນວາລະຂອງການໂອ້ລົມສົນທະນາ ແລກປ່ຽນຄຳຄິດຄຳເຫັນ, ແຕ່ວ່າກ່ອນທີ່ເຮົາຈະເລີ່ມຕົ້ນການໂອ້ລົມສົນທະນານັ້ນ, ພວກເຮົາກໍມີວິດີໂອຈາກບໍລິສັດຜະລິດໄຟຟ້າລາວມະຫາຊົນມາໃຫ້ທ່ານຮັບຊົມ ແລະ ຮັບຟັງເນາະ. ຊັ້ນຂໍຮຽນເຊີນບັນດາທ່ານຮັບຊົມ ແລະ ຮັບຟັງກັນໄດ້ເລີຍເຈົ້າ. ດ້ວຍພູມສັນຖານອັນອຸດົມສົມບູນຂອງສາທາລະນະລັດ ປະຊາທິປະໄຕ ປະຊາຊົນລາວ ເປັນປະເທດທີ່ມີສາຍນ້ຳລຳເຊຫຼາຍສາຍ, ເຊິ່ງ35% ຂອງແມ່ນ້ຳຂອງ ແມ່ນແມ່ນ້ຳທີ່ໄຫຼຈາກສາຍນ້ຳຕ່າງໆໃນ ສປປ ລາວ. ໂດຍອີງໃສ່ທ່າແຮງດັ່ງກ່າວ, ລັດຖະບານລາວຈຶ່ງໄດ້ສຸມໃສ່ການພັດທະນາແຫຼ່ງຜະລິດພະລັງງານໄຟຟ້າດ້ວຍພະລັງນ້ຳ. ບໍລິສັດຜະລິດໄຟຟ້າລາວມະຫາຊົນ ຫຼື EDL-Gen ແມ່ນບໍລິສັດໜຶ່ງທີ່ມີໜ້າທີ່ຜະລິດພະລັງງານໄຟຟ້າ ເພື່ອຂາຍຍົກໃຫ້ລັດວິສາຫະກິດໄຟຟ້າລາວ ຫຼື EDL ແລະ ເຂົ້າຖືຫຸ້ນໃນບັນດາບໍລິສັດຜະລິດໄຟຟ້າເອກະລາດ ເພື່ອຕອບສະໜອງຄວາມຕ້ອງການຊົມໃຊ້ ແລະ ສົ່ງອອກ. EDL-Gen ໄດ້ຖືກສ້າງຕັ້ງຂຶ້ນໃນວັນທີ 15 ທັນວາ ປີ 2010 ຕາມນະໂຍບາຍຂອງລັດຖະບານ ໃຫ້ເປັນບໍລິສັດທີ່ພັດທະນາແຫຼ່ງພະລັງງານໄຟຟ້າ ດ້ວຍການລະດົມທຶນຈາກນັກລົງທຶນພາຍໃນ ແລະ ຕ່າງປະເທດ. ໃນການສ້າງຕັ້ງ EDL-Gen, EDL ໄດ້ແຍກເອົາຝ່າຍຜະລິດຂອງຕົນ ແລະ ໄດ້ໂອນເຂື່ອນໄຟຟ້າເຈັດແຫ່ງ ເພື່ອເປັນຊັບສົມບັດໃນການດຳເນີນທຸລະກິດ ປະກອບມີ ເຂື່ອນໄຟຟ້ານ້ຳເລິກ ມີກຳລັງຕິດຕັ້ງການຜະລິດ 60 ເມກາວັດ, ເຂື່ອນໄຟຟ້ານ້ຳຊອງ 6 ເມກາວັດ, ເຂື່ອນໄຟຟ້ານ້ຳມັງ 3 40 ເມກາວັດ, ເຂື່ອນໄຟຟ້ານ້ຳງື່ມ 1 155 ເມກາວັດ, ເຂື່ອນໄຟຟ້າແຊນລະບຳ 5 ເມກາວັດ, ເຂື່ອນໄຟຟ້າເຊເສັດ 2 76 ເມກາວັດ, ເຂື່ອນໄຟຟ້າເຊເສັດ 1 45 ເມກາວັດ, ລວມທັງໝົດເຈັດເຂື່ອນ ມີກຳລັງຕິດຕັ້ງການຜະລິດ 387 ເມກາວັດ. ຮັລໂຫຼ ເຈົ້າເນາະ ແລ້ວທີ່ຜ່ານໄປນັ້ນກໍຄືວິດີໂອແນະນຳບໍລິສັດຜະລິດໄຟຟ້າລາວມະຫາຊົນເນາະ. ຫວັງວ່າຫຼັງຈາກທີ່ໄດ້ຮັບຟັງວິດີໂອໄປແລ້ວ ບັນດາທ່ານຄົງຈະໄດ້ຮູ້ຈັກບໍລິສັດຜະລິດໄຟຟ້າລາວມະຫາຊົນຫຼາຍຂຶ້ນເນາະ. ດັ່ງທີ່ຂ້າພະເຈົ້າໄດ້ກ່າວໄປຫວ່າງກີ້ນີ້ເນາະວ່າ ວາລະນີ້ເປັນວາລະຂອງການໂອ້ລົມສົນທະນາ, ເຊິ່ງໃນມື້ນີ້ເອງພວກເຮົາກໍໄດ້ຮັບກຽດຈາກຄະນະຜູ້ບໍລິຫານງານຂັ້ນສູງຂອງສາມບໍລິສັດທີ່ມີຊື່ສຽງໃນລາວ ໃນການມາໂອ້ລົມສົນທະນາແບບໃກ້ຊິດ ກ່ຽວກັບວິທີການດຳເນີນທຸລະກິດ ແລ້ວກໍທິດທາງໃນການດຳເນີນທຸລະກິດຂອງພວກເພິ່ນເນາະ. ເຊິ່ງວ່າຈະເປັນບໍລິສັດໃດແດ່ນັ້ນ ຂ້າພະເຈົ້າເຊື່ອວ່າບັນດາທ່ານຄົງຈະຮັບຮູ້ຢູ່ໃນໃຈເປັນທີ່ຮຽບຮ້ອຍແລ້ວເນາະ. ເພື່ອເຮັດໃຫ້ການສົນທະນາໃນມື້ນີ້ມີຄວາມຕື່ນເຕັ້ນ ແລະ ເຕັມໄປດ້ວຍສາລະຄວາມຮູ້ທີ່ເປັນປະໂຫຍດ, ພ້ອມທັງໃຫ້ສາມາດຕອບຄຳຖາມທີ່ຢູ່ໃນໃຈຂອງທ່ານໄດ້, ຂ້າພະເຈົ້າຂໍອະນຸຍາດຮຽນເຊີນຜູ້ດຳເນີນການສົນທະນາແລກປ່ຽນຄຳຄິດຄຳເຫັນທີ່ມີປະສົບການສູງຈາກຕະຫຼາດຫຼັກຊັບລາວ, ນັ້ນກໍຄື ທ່ານນາງ ແກ້ວຈັນໄຕ ແກ້ວປະເສີດ ແລ້ວກໍທ່ານ ສິດດາວອນ ບັນດາວົງ ຂຶ້ນສູ່ເວທີເພື່ອເລີ່ມຕົ້ນດຳເນີນການສົນທະນາ. ຂໍຮຽນເຊີນ. ສະບາຍດີ. ຂໍອະນຸຍາດນັ່ງເນາະ. ເຈົ້າ, ຂໍຕ້ອນຮັບແຂກຜູ້ມີກຽດທຸກທ່ານເຂົ້າສູ່ງານປະຈຳປີເປີດໂລກແຫ່ງການລົງທຶນ ເປີດປະຕູສູ່ AEC ປີ 2015 ທີ່ທາງຕະຫຼາດຫຼັກຊັບລາວຂອງພວກເຮົາໄດ້ຈັດຂຶ້ນພາຍໃຕ້ການຮ່ວມມືກັບພາກສ່ວນຕ່າງໆທີ່ກ່ຽວພັນກັບວຽກງານຕະຫຼາດທຶນລາວ. ຊຶ່ງໃນວາລະນີ້ ຂ້າພະເຈົ້າ ແກ້ວຈັນໄຕ ແກ້ວປະເສີດ ແລະ ຂ້າພະເຈົ້າ ສິດດາວອນ ບັນດາວົງ ຮັບໜ້າທີ່ເປັນພິທີກອນ ເພື່ອຈະນຳພາບັນດາທ່ານເຂົ້າສູ່ວາລະຂອງການໂອ້ລົມສົນທະນາ. ແລະ ໃນວາລະນີ້ ພວກເຮົາກໍໄດ້ຮັບກຽດຈາກວິທະຍາກອນທັງສາມທ່ານ ຜູ້ທີ່ເຕັມໄປດ້ວຍຄວາມຮູ້, ຄວາມສາມາດ ແລະ ປະສົບການສູງໃນການບໍລິຫານງານ ແລະ ການດຳເນີນທຸລະກິດ ແລະ ຍັງເປັນຜູ້ບໍລິຫານລະດັບສູງຂອງບໍລິສັດທັງສາມເນາະ. ເຈົ້າ, ເພື່ອບໍ່ເປັນການເສຍເວລາ, ຂ້າພະເຈົ້າຂໍຖືເປັນກຽດຮຽນເຊີນ ແລະ ຕ້ອນຮັບທ່ານ ບຸນອຸ້ມ ສີວັນເພັງ ຜູ້ອຳນວຍການໃຫຍ່ບໍລິສັດຜະລິດໄຟຟ້າລາວມະຫາຊົນ. ຂໍຮຽນເຊີນ. ເຈົ້າ, ແລ້ວຂໍຮຽນເຊີນທ່ານ ຈັນທອນ ສິດທິໄຊ ຜູ້ອຳນວຍການໃຫຍ່ບໍລິສັດ ປິໂຕລຽມເທຣດດິ້ງລາວມະຫາຊົນ ຂໍຮຽນເຊີນ. ເຈົ້າ ແລະ ທ່ານ ລັດຕະນາ ສຸຂະບັນດິດ ຜູ້ອຳນວຍການບໍລິສັດ ສຸວັນນີການຄ້າຂາອອກຂາເຂົ້າ ຈຳກັດຜູ້ດຽວ ຂໍຮຽນເຊີນ. ເຈົ້າ ອີກຄັ້ງໜຶ່ງກໍຕ້ອງຂໍຂອບໃຈທັງສາມທ່ານຫຼາຍໆເນາະ ທີ່ເສຍສະຫຼະເວລາມີຄ່າມາຮ່ວມງານສຳມະນາກັບພວກເຮົາໃນວັນນີ້. ເຊິ່ງວ່າໃນມື້ນີ້ພວກເຮົາກໍມີເວລາຢູ່ນຳກັນພຽງແຕ່ 40 ນາທີເທົ່ານັ້ນ, ແຕ່ເຮົາຊິໃຊ້ເວລາໃຫ້ເປັນປະໂຫຍດ ແລະ ມີຄຸນຄ່າທີ່ສຸດ. ເຈົ້າ ເພື່ອບໍ່ເປັນການເສຍເວລາ, ຂ້າພະເຈົ້າຂໍອະນຸຍາດຮຽນຖາມທ່ານ ວັນດານາກ່ອນວ່າ ໃນຂັ້ນຕອນທີ່ເພິ່ນຍັງກະກຽມເຂົ້າຈົດທະບຽນໃນຕະຫຼາດຫຼັກຊັບລາວ, ຢາກຖາມວ່າຈຸດປະສົງໃນການເຂົ້າຈົດທະບຽນໃນຕະຫຼາດຫຼັກຊັບລາວແມ່ນເພື່ອຫຍັງ? ກ່ອນອື່ນເນາະ ກໍສະແດງຄວາມນັບຖືຮັກແພງ ແລະ ກໍສະບາຍດີມາຍັງບັນດາແຂກຜູ້ມີກຽດທຸກໆທ່ານ. ຕໍ່ຄຳຖາມຂອງທາງພິທີກອນວ່າ ເປັນຫຍັງບໍລິສັດສຸວັນນີເຮົາຈຶ່ງຢາກເຂົ້າຈົດທະບຽນໃນຕະຫຼາດຫຼັກຊັບລາວ? ວັດຖຸປະສົງຫຼັກໆຂອງເຮົາທີ່ວ່າມີຄວາມຕື່ນຕົວຢາກເຂົ້າຈົດທະບຽນນີ້ ກໍແມ່ນເກີດຈາກການເຫັນມີປັດໄຈຕ່າງໆ ປະມານສີ່ຫ້າປັດໄຈເນາະ. ປັດໄຈອັນທີໜຶ່ງກໍແມ່ນວ່າ ໃນເລື່ອງຂອງການລະດົມທຶນ ເພາະວ່າເຮົາຕ້ອງການຂະຫຍາຍສາຂານີ້ໄປທົ່ວປະເທດເນາະ ໃຫ້ຄວບຄຸມທົ່ວປະເທດ. ດັ່ງນັ້ນ ການລະດົມທຶນນີ້ຈຶ່ງເປັນສິ່ງສຳຄັນສຳລັບພວກເຮົາເນາະ. ສ່ວນປັດໄຈອັນທີສອງ ກໍແມ່ນເລື່ອງວ່າການຈັດສັນພາຍໃນຄອບຄົວເນາະ ເພາະໂດຍສ່ວນໃຫຍ່ທຸລະກິດພວກເຮົານີ້ມັນເລີ່ມຈາກທຸລະກິດຄອບຄົວ ກໍຄືດັ່ງເຮົາຮູ້ເບິດທຸກຄົນ ທຸລະກິດຄອບຄົວກໍຈະມັກມີບັນຫາໃນເລື່ອງຜົນປະໂຫຍດຕ່າງໆ ແລະ ການຈະເຕີບໃຫຍ່ຕໍ່ໄປໄດ້ກໍຈະຍາກເນາະ. ດັ່ງນັ້ນ ການເຂົ້າມາສູ່ໄອ້ໂຕນີ້ກໍເປັນການຈັດສັນຜົນປະໂຫຍດພາຍໃນຄອບຄົວຢ່າງໜຶ່ງ ເຮັດໃຫ້ເກີດ ແທນທີ່ຊິເປັນຄວາມຂັດແຍ່ງ ກາຍເປັນການປະສານງານກັນທີ່ດີຂຶ້ນເນາະ. ສ່ວນອັນທີສາມກໍແມ່ນເລື່ອງຂອງພາບລັກ ຫຼືວ່າພາບພົດເນາະ ຕໍ່ສາຍຕາຂອງລູກຄ້າ ຫຼືວ່າຕໍ່ສາຍຕາຂອງຜູ້ສະໜອງ ແລ້ວກໍຕໍ່ສາຍຕາຂອງພາກລັດກໍຈະດີຂຶ້ນເນາະ ຈະເຮັດໃຫ້ເຮົາເປັນທີ່ຮັບຮູ້ຂອງສັງຄົມ. ສ່ວນປະເດັນທີສີ່ກໍແມ່ນໃນເລື່ອງຂອງລະບຽບວິໄນທາງດ້ານການຂະຫຍາຍ. ຄືທີ່ຜ່ານມາເຮັດທຸລະກິດກໍແມ່ນວ່າ ຄັນມີເງິນແລ້ວກໍຂະຫຍາຍ, ຄັນບໍ່ມີເງິນກໍຢຸດ. ລັກສະນະທີ່ວ່າບໍ່ມີແຜນການແບບໄລຍະຍາວ ກໍເຮັດໃຫ້ທຸລະກິດເສຍໂອກາດ. ບັດນີ້ການເຂົ້າມາໃນຈຸດນີ້ກໍຈະເຮັດໃຫ້ເຮົານີ້ມີການວາງແຜນເນາະ ແລ້ວກໍຮັກສາລະດັບການຂະຫຍາຍໂຕໃຫ້ຕໍ່ເນື່ອງ ແລ້ວກໍເຮັດໃຫ້ເຮົານີ້ສາມາດເຂັ້ມແຂງ ແລ້ວກໍແຂ່ງຂັນໄດ້ໃນຕະຫຼາດ ເວລາທີ່ມີການລວມຕົວກັນເນາະ. ສ່ວນອັນສຸດທ້າຍກໍແມ່ນໃນເລື່ອງຂອງຜົນປະໂຫຍດການຈັດອົງກອນເນາະ ໝາຍເຖິງວ່າເປັນການເປີດປັບປຸງອົງກອນ ເຮັດໃຫ້ອົງກອນເຮົານີ້ສາມາດນຳຄົນເກັ່ງເຂົ້າມາໄດ້ ແທນທີ່ຈະມີແຕ່ຄົນໃນຄອບຄົວ ກໍເປັນການເປີດໂອກາດໃຫ້ບໍລິສັດນີ້ເຂັ້ມແຂງຂຶ້ນເນາະ. ອັນນີ້ຄືປະມານສີ່ເຖິງຫ້າປັດໄຈທີ່ວ່າເຮັດໃຫ້ເຮົານີ້ຕັດສິນໃຈເຂົ້າມາສູ່ໃນຕະຫຼາດຫຼັກຊັບ. ນີ້ຄືຊິເປັນແຕ່ປັດໄຈຫຼັກໆເນາະ ແຕ່ເຊື່ອວ່າຍັງມີອີກຫຼາຍປັດໄຈ. ເຈົ້າ ແມ່ນລະ ອັນນີ້ປັດໄຈຫຼັກໆຊື່ໆ ເຈົ້າ. ເຈົ້າ ອັນນັ້ນແມ່ນການກະກຽມຂອງເພິ່ນເນາະ. ແລ້ວຢາກຖາມຕື່ມວ່າການກະກຽມນີ້ໄດ້ມາຮອດຄືບໜ້າຮອດໃສແລ້ວ? ສຳລັບການກະກຽມແມ່ນວ່າ ພວກເຮົາໄດ້ແຕ່ງຕັ້ງ APM ລາວເນາະ ເປັນທີ່ປຶກສາທາງດ້ານການເງິນໄປປະມານເດືອນໜຶ່ງ ແລ້ວກະໄດ້ແຕ່ງຕັ້ງ PwC ເປັນຜູ້ກວດສອບບັນຊີພາຍນອກ ແລະ ປັດຈຸບັນນີ້ກໍຢູ່ໃນໄລຍະການຕຽມການຢູ່ເນາະ ທາງດ້ານນີ້ເພື່ອຍື່ນຕໍ່ຄະນະກຳມະການຕະຫຼາດຫຼັກຊັບລາວເຈົ້າ. ເຈົ້າເນາະ ສະນັ້ນເຮົາຂໍຖາມທາງທ່ານ ດຣ. ຈັນທອນເລີຍເນາະ ເພາະວ່າ ຂໍໂທດເຈົ້າ ເພາະວ່າເພິ່ນຫາແຕ່ເຂົ້າຈົດທະບຽນໃນຕະຫຼາດຫຼັກຊັບລາວເນາະ. ຢາກຖາມທ່ານຈັນທອນວ່າ ການບໍລິຫານບໍລິສັດກ່ອນ ແລະ ຫຼັງການເຂົ້າຈົດທະບຽນໃນຕະຫຼາດຫຼັກຊັບລາວ ມີຄວາມຍາກງ່າຍຄືແນວໃດ? ເຈົ້າ. ກະກ່ອນອື່ນກະຂໍສະບາຍດີບັນດາແຂກຜູ້ມີກຽດທີ່ເຂົ້າມາຟັງເວທີສົນທະນາມື້ນີ້ນະ. ກະຈາກຄຳຖາມຂອງພິທີກອນຫັ້ນວ່າ ກ່ອນ ຫຼື ຫຼັງການເຂົ້າຕະຫຼາດຫຼັກຊັບຫັ້ນ ມີການບໍລິຫານຍາກງ່າຍສ່ຳໃດ? ຂ້າພະເຈົ້າ ໃນທັດສະນະສ່ວນໂຕຂ້າພະເຈົ້າ ໃນການບໍລິຫານຜ່ານມາ ຂ້າພະເຈົ້າຄິດວ່າຫຼັງ ຫຼື ກ່ອນເຂົ້າຕະຫຼາດຫຼັກຊັບນີ້ ເລື່ອງຍາກງ່າຍນີ້ ມັນບໍ່ແມ່ນປັດໄຈຫຼັກໆ ວ່າຊັ້ນຊະ. ແຕ່ວ່າການທີ່ສຳຄັນວ່າ ຫຼັງຈາກການເຂົ້າລະດົມທຶນແລ້ວ ເຂົາເອີ້ນວ່າຄວາມຮັບຜິດຊອບ ແລະ ກະຈັນຍາບັນ ຕໍ່ຜູ້ຖືຫຸ້ນນັ້ນແມ່ນຫົວໃຈ ເພາະວ່າການກຽມຄວາມພ້ອມຂອງເຮົານີ້ ກ່ອນຊິເຂົ້າຕະຫຼາດຊັບໄດ້ ແນ່ນອນລະວ່າມັນຕ້ອງມີຂັ້ນຕອນ ຫຼືວ່າມາດຕະຖານຂອງມັນຢູ່ແລ້ວ. ຈັ່ງຊັ້ນວ່າການບໍລິຫານງານຫຼັງຫຼືກ່ອນນີ້ ຄວາມແຕກຕ່າງບໍ່ຫຼາຍ, ແຕ່ວ່າອັນທີ່ແຕກຕ່າງຫຼາຍທີ່ສຸດແມ່ນວ່າ ຄວາມຮັບຜິດຊອບຕ້ອງຫຼາຍຂຶ້ນ ແລະ ຈັນຍາບັນຕໍ່ຜູ້ຖືຫຸ້ນນີ້ຕ້ອງມີສູງກວ່າເກົ່າເປັນສອງເທົ່າ. ເພາະວ່າຜ່ານມານີ້ ຄືຂ້າພະເຈົ້າເອງນີ້ ບໍລິຫານເງິນຂ້າພະເຈົ້າເອງ, ຂ້າພະເຈົ້າສາມາດເບັດເສັດເດັດຂາດໃນການຕັດສິນໃຈໄດ້ 100% ແລ້ວກະອາໄສປະສົບການໃນການບໍລິຫານທຸລະກິດ ແລ້ວກະສ່ວນໜຶ່ງກະເອີ້ນວ່າວິໄສທັດສ່ວນໂຕ. ແຕ່ວ່າຜ່ານການລະດົມທຶນແລ້ວ ເຮົາຈະໃຊ້ໃນຮູບແບບທີ່ເຮົາເຄີຍເຮັດຜ່ານມານີ້ວ່າ ຈະເອົາຄວາມອຳເພີໃຈ ຫຼືວ່າໃນທັດສະນະສ່ວນໂຕໄປຕັດສິນບັນຫາໃນຫຼາຍດ້ານອາດຈະບໍ່ໄດ້. ມັນຈະມີຄະນະກຳມະການເຂົ້າມາຄຸ້ມຄອງຊ່ອຍ ກະຄືພວກບັນດາທ່ານທີ່ຊົງຄຸນນະວຸດ ຜູ້ຊົງຄຸນນະວຸດຕ່າງໆ ທີ່ເຮົາໄດ້ເຊີນເຂົ້າມາຮ່ວມບໍລິຫານຫັ້ນ ກະມາຊ່ວຍກັນດຸ່ນດ່ຽງອຳນາດໃນການຕັດສິນໃຈຫັ້ນ. ໂຕນັ້ນກະຈະເປັນໂຕໜຶ່ງ ແຕ່ບອກວ່າບໍ່ແມ່ນອຸປະສັກ ແລ້ວກະບໍ່ແມ່ນວ່າຄວາມຍາກງ່າຍໃນການບໍລິຫານ, ແຕ່ວ່າສະຫຼຸບຫຍໍ້ໆ ກະແມ່ນວ່າ ຈັນຍາບັນ ແລ້ວກະຄວາມຮັບຜິດຊອບຕ້ອງສູງຂຶ້ນ ເພາະວ່າຈາກການບໍລິຫານເງິນໂຕເອງແລ້ວ ເຮົາບໍລິຫານເງິນຜູ້ອື່ນນຳຫັ້ນ. ອັນນີ້ແມ່ນວ່າ ອັນນີ້ແມ່ນສິ່ງທີ່ເປັນຄວາມສຳຄັນທີ່ສຸດຫຼັງຈາກເຂົ້າຕະຫຼາດຊັບ. ເຈົ້າ ຂອບໃຈຫຼາຍໆ ຂອບໃຈຫຼາຍໆ. ຕໍ່ໄປຂ້າພະເຈົ້າຂໍຮຽນຖາມທ່ານ ບຸນອຸ້ມ ສີວັນເພັງ ວ່າການດຳເນີນທຸລະກິດໃນປີຜ່ານມາ ບັນລຸຕາມຄາດໝາຍແລ້ວຫຼືບໍ່? ແລະ ດ້ວຍປັດໄຈອັນໃດທີ່ເປັນຕົວຊຸກຍູ້ ຫຼື ປັດໄຈອັນໃດທີ່ເປັນອຸປະສັກ ແລະ ຂໍ້ຫຍຸ້ງຍາກ? ເຈົ້າ. ເຈົ້າ, ກ່ອນອື່ນກະຂໍສະແດງຄວາມນັບຖື ແລະ ສະບາຍດີທັງແຂກຜູ້ມີກຽດທັງໝົດເນາະ. ຕໍ່ຄຳຖາມທີ່ວ່າໃນປີທີ່ຜ່ານມາ ໃນປີ 2014 ເນາະ ບໍລິສັດຜະລິດໄຟຟ້າລາວມະຫາຊົນພວກເຮົານີ້ປະສົບຜົນສຳເລັດແນວໃດແດ່? ໂດຍສະເພາະກະແມ່ນໃນປີ 2014 ນີ້ ການຜະລິດຂອງພວກເຮົາແມ່ນປະສົບຜົນສຳເລັດເປັນທີ່ໜ້າພໍໃຈ ຄືລື່ນຄາດໝາຍຢູ່ປະມານ 4 ຈຸດປາຍເປີເຊັນ ຖືວ່າ 5% ເນາະ. ໃນນັ້ນ ການຜະລິດຂອງພວກເຮົາໃນເຈັດເຂື່ອນທີ່ເຮົາຄຸ້ມຄອງຫັ້ນ ກະຢູ່ໃນປະມານ 2,000 ລ້ານກິໂລວັດໂມງເນາະ ແລະ ອີກສີ່ IPP ທີ່ເຮົາຄຸ້ມຄອງຫັ້ນ ຕາມສັດສ່ວນການຜະລິດ ພວກເຮົາກະລື່ນຄາດໝາຍຢູ່ປະມານ 2% ກະຖືວ່າການຜະລິດພວກເຮົາໄດ້ດີ. ເຖິງແມ່ນວ່າພວກເຮົາຜະລິດອາໄສນ້ຳເນາະ ເປັນທີ່ຜະລິດກະແສໄຟຟ້າຫັ້ນ ຝົນຈະບໍ່ມາປານໃດກໍຕາມເນາະ ແຕ່ພວກເຮົາກໍ ປັດໄຈຫຼັກໃນການປະສົບຜົນສຳເລັດໃນໜຶ່ງປີທີ່ຜ່ານມາຫັ້ນ ແມ່ນຍ້ອນການປະສານງານ ຫຼືວ່າຍ້ອນພະນັກງານກຳມະກອນຂອງພວກເຮົານີ້ ໄດ້ເອົາໃຈໃສ່ໃນການບໍລິຫານນ້ຳ ໃນການບໍລິຫານອົງກອນຂອງພວກເຮົາ. ເຖິງວ່ານ້ຳມັນຊິບໍ່ມາດີປານໃດກໍຕາມ ກໍຍັງເຮັດໃຫ້ພວກເຮົາໄດ້ປະສົບຜົນສຳເລັດ. ອັນນີ້ແມ່ນປັດໄຈຫຼັກອັນໜຶ່ງ. ອັນທີສອງກໍແມ່ນດິນຟ້າອາກາດເນາະ ເພາະວ່າພວກເຮົາກໍອາໄສດິນຟ້າອາກາດ ຝົນມາແດ່ບໍ່ມາແດ່ ແລະ ປີກາຍນີ້ຝົນມັນກໍມາດີແດ່ບໍ່ດີແດ່ ກໍຍ້ອນພະນັກງານພວກເຮົານີ້ມີຄວາມຮູ້ຄວາມສາມາດໃນການບໍລິຫານນ້ຳມາເປັນ 40 ປີແລ້ວ ກໍເຮັດໃຫ້ບໍລິສັດພວກເຮົານີ້ສາມາດປະຄອງບໍລິສັດຕົວເອງໄປ ແລ້ວກໍມີປະສົບຜົນສຳເລັດໃນການຜະລິດຂອງພວກເຮົາເນາະ. ອັນນີ້ແມ່ນປັດໄຈຫຼັກຂອງເຮົາ ແລະ ພ້ອມດຽວກັນນັ້ນ ພວກເຮົາມີຄຳຂວັນອັນໜຶ່ງເດ ໃນການບໍລິຫານນ້ຳໃນເຂື່ອນ. ເຮົາເວົ້າວ່າ ຄຳຂວັນຂອງຜູ້ບໍລິຫານ ເຮົາບອກວ່າ ຖ້າຝົນນ້ຳບໍ່ມາເນາະ ນ້ຳມາບໍ່ໃຫ້ນ້ຳລົ້ນ ຖ້າຝົນບໍ່ມາກໍບໍ່ໃຫ້ມັນແຫ້ງ. ໝາຍວ່າຊິເຮັດຈັ່ງໃດກໍເຮັດ ຄວາມໝາຍວ່າ ຖ້າຝົນມາຫຼາຍ ຊິເຮັດຈັ່ງໃດກໍເຮັດ ບໍ່ໃຫ້ມັນລົ້ນ. ຕ້ອງ manage ນ້ຳໃຫ້ມັນໄດ້. ຖ້າຝົນບໍ່ມາ ກໍຕ້ອງ manage ນ້ຳໃຫ້ມັນໄດ້ ໃຫ້ມັນໄດ້ຕາມຄາດໝາຍ. ອັນນີ້ເຮົາໄດ້ວາງນະໂຍບາຍໄປແລ້ວ ພະນັກງານກຳມະກອນຂອງພວກເຮົາທີ່ມີປະສົບການດ້ານນີ້ ໄດ້ເອົາໃຈໃສ່ໃນການບໍລິຫານນ້ຳໄດ້ດີ ກໍເປັນປັດໄຈຫຼັກອັນໜຶ່ງທີ່ພວກເຮົາປະສົບຜົນສຳເລັດ. ເຈົ້າ, ຂໍຂອບໃຈ. ນັ້ນກໍແມ່ນຜົນການດຳເນີນງານຂອງປີຜ່ານມາຂອງທາງບໍລິສັດ EDL Gen ມະຫາຊົນ. ເຈົ້າ, ແລະ ຄາດວ່າປີນີ້ທາງບໍລິສັດຈະມີຜົນດຳເນີນງານ ແລະ ຜົນປະກອບການຄືແນວໃດ? ສຳລັບປີ 2015 ບໍ ຫຼືວ່າ 2016? ໂດຍ, ສຳລັບປີ 2015. ເຈົ້າ, ສຳລັບປີ 2015 ນີ້ ພວກເຮົາກໍໄດ້ວາງແຜນ ຕາມເປົ້າໝາຍຂອງພວກເຮົາເນາະ, ຊຶ່ງຄາດວ່າການຜະລິດພວກເຮົາກະຢູ່ໃນປະມານ 2,000 ລ້ານກິໂລວັດໂມງ ຕາມທີ່ເຮົາໄດ້ຄາດໝາຍໄວ້. ແລ້ວເຮົາກໍພະຍາກອນອາກາດວ່າ ຝົນມັນຈະມາຕາມຮອບຮຽນຂອງມັນເນາະ. ເຮົາກໍພະຍາຍາມປັບການຜະລິດຂອງພວກເຮົາ ແລ້ວພ້ອມດຽວກັນນັ້ນ ບໍລິສັດພວກເຮົານີ້ຍັງບໍ່ໄດ້ຖືວ່າຈະເອົາການຜະລິດເປັນທຸລະກິດ 100%. ພວກເຮົາຍັງເບິ່ງການຊົມໃຊ້ພາຍໃນຂອງພວກເຮົາຢູ່ໃນນະຄອນຫຼວງວຽງຈັນ ຫຼືວ່າຢູ່ໃນການຊົມໃຊ້ຂອງປະເທດລາວເຮົາ ວ່າຊ່ວງໃດພວກເຮົາຕ້ອງການໄຟຫຼາຍ, ຊ່ວງໃດພວກເຮົາຕ້ອງການໄຟໜ້ອຍ, ເຮົາກໍປັບໄປຕາມນັ້ນ. ເຮົາບໍ່ໄດ້ເບິ່ງໃນການຜະລິດຕ້ອຍໆ 100%. ເຮົາເບິ່ງໃນການຊົມໃຊ້ເພື່ອເຮັດໃຫ້ພໍ່ແມ່ປະຊາຊົນພວກເຮົານີ້ມີໄຟໃຊ້ຢູ່ຕະຫຼອດເວລາ. ອັນນັ້ນແມ່ນປັດໄຈຫຼັກທີ່ພວກເຮົາໄດ້ວາງແຜນໄວ້. ບໍ່ແມ່ນວ່າເຮົາຈະເອົາ ຈັ່ງໃດກໍຜະລິດຂາຍໄຟໄດ້ອັນດຽວ. ອັນນັ້ນແມ່ນປັດໄຈໜຶ່ງເນາະ. ສຳລັບປີ 2015 ນີ້ ເຮົາກໍຄາດໝາຍໄວ້ວ່າ ວຽກງານຂອງເຮົາຈະປະສົບຜົນສຳເລັດໄປດ້ວຍດີ ເພາະວ່າໜຶ່ງໃນນັ້ນ ພວກເຮົາກໍໄດ້ພັດທະນາຊັບພະຍາກອນມະນຸດຂອງພວກເຮົານີ້ ໂດຍສະເພາະແມ່ນບຸກຄະລາກອນພວກເຮົານີ້ກໍແມ່ນດີຂຶ້ນກວ່າປີກາຍເນາະ, ດີຂຶ້ນກວ່າປີກາຍ. ເຮົາໄດ້ສ້າງພະນັກງານທາງດ້ານການຜະລິດ, ສ້າງພະນັກງານທາງດ້ານການຄຸ້ມຄອງ ແລະ ສ້າງພະນັກງານທາງດ້ານການຊອກແຫຼ່ງທຶນຕ່າງໆນັ້ນຂຶ້ນຕື່ມ. ເພາະວ່າປີນີ້ນີ້ເຮົາຄາດວ່າການຜະລິດຂອງພວກເຮົາຈະລື່ນປີກາຍ ຍ້ອນວ່າພວກເຮົາຈະມີເຂື່ອນເຂົ້າມາອີກຢູ່ປະມານສາມເຂື່ອນ, ຊຶ່ງໃນນັ້ນມີເຂື່ອນນ້ຳສະນາ 14 ເມກາວັດ ຊຶ່ງກຳລັງມີການຜະລິດແລ້ວເນາະ, ແລະ ມີເຂື່ອນນ້ຳງື່ມ 5 ຊຶ່ງເຮົາມີສັດສ່ວນ ປີກາຍນີ້ເຮົາກໍມີສັດສ່ວນຢູ່ ກໍບໍ່ໄດ້ເຂົ້າຢ່າງຖາວອນ ແລະ ພ້ອມດຽວກັນກໍມີນ້ຳຫ້ວຍລຳພັນໃຫຍ່ອີກ 88 ເມກາວັດ ກໍຈະເຂົ້າມາເຖິງເປັນການຜະລິດຂອງເຮົາໃນປີນີ້ເນາະ. ຊຶ່ງປີກາຍທີ່ຜ່ານມາ ກຳໄລສຸດທິຂອງພວກເຮົາກໍຢູ່ປະມານ 900 ກວ່າຕື້ເນາະ ສຳລັບປີກາຍ. ແຕ່ວ່າປີນີ້ນີ້ ບໍ່ແມ່ນປີກາຍ ປີ 2013 ຂໍໂທດ, ສຳລັບປີ 2014 ນີ້ກຳລັງກວດສອບບັນຊີຢູ່ເນາະ, ກໍບໍ່ຢາກເປີດເຜີຍໃຫ້ຊາບວ່າຊິໄດ້ເທົ່າໃດນະ. ສຳລັບປີ 2013 ຖືວ່າ 900 ກວ່າຕື້ເນາະ, ອັນນີ້ເປັນກຳໄລຂອງການຜະລິດ. ກໍຖືວ່າທາງບໍລິສັດ EDLGN ເຮົາກໍມີການເຕີບໂຕຂະຫຍາຍຕົວຕະຫຼອດເວລາເນາະ. ແລ້ວບັດນີ້ເຮົາມາຟັງທາງທ່ານຈັນທອນຕໍ່ວ່າ ຢາກຖາມວ່າຕໍ່ກັບແນວໂນ້ມອຸດສາຫະກຳທາງດ້ານພະລັງງານເຊື້ອໄຟໃນປີນີ້ ຈະມີທິດທາງເປັນໄປຄືແນວໃດເນາະ ແລະ ມັນຈະສົ່ງຜົນກະທົບຕໍ່ກັບບໍລິສັດຄືແນວໃດເຈົ້າ? ເຈົ້າ ກໍຈາກການສຶກສາ ແລ້ວກະຊອກຫາຂໍ້ມູນໃນການປັດໄຈຕ່າງໆ ທີ່ຈະສົ່ງຜົນກະທົບຕໍ່ອຸດສາຫະກຳນ້ຳມັນໃນລາວເນາະ. ເຮົາມາເບິ່ງວ່າ ຖ້າມາເບິ່ງວ່າເສດຖະກິດຂອງປະເທດເຮົາໃນປີນີ້ຫັ້ນ ຂ້າພະເຈົ້າຄິດວ່າຈະມີຄວາມຕື່ນໂຕ ແລ້ວກະມີການລົງທຶນຫຼາຍກວ່າໃນສົກປີຂອງ 2014 ຫັ້ນ. ອີງໃສ່ປັດໄຈໃດເນາະ? ເຮົາກໍມາເບິ່ງວ່າໃນປີຜ່ານມາ 2014 ຫັ້ນ ແມ່ນວ່າການລົງທຶນຈາກຕ່າງປະເທດຫັ້ນ ຮູ້ສຶກວ່າມັນຊົບເຊົາ ຫຼືວ່າຖອຍລົງ ໂດຍສະເພາະການລົງທຶນຈາກປະເທດຈີນຫັ້ນເນາະ ຄືບັນດາເຂື່ອນໄຟຟ້າ ການກໍ່ສ້າງຖະໜົນຫົນທາງຫຍັງຕ່າງໆ ແມ່ນວ່າຢູ່ຫັ້ນມີການຫຼຸດໄປຫຼາຍເຕີບ ກໍເຮັດໃຫ້ອຸດສາຫະກຳນ້ຳມັນ ບໍ່ວ່າອຸດສາຫະກຳນ້ຳມັນ ຫຼືວ່າເສດຖະກິດໂດຍລວມຫັ້ນແຫຼະ ຂອງປະເທດລາວເອງກໍຄ່ອນຂ້າງຈະຖົດຖອຍໃນລະດັບໜຶ່ງ. ແຕ່ວ່າມາເບິ່ງໃນສົກຂອງປີ 2015 ນີ້ເນາະ ຂ້າພະເຈົ້າເອງກໍໄດ້ຂໍ້ມູນມາຈາກຫຼາຍພາກສ່ວນ ກໍເຫັນວ່າການລົງທຶນຂອງຈີນເອງ ຫຼືຈາກຕ່າງປະເທດນັ້ນກໍກັບເຂົ້າມາຫຼາຍ ມັນກໍຢ່າງເຊັ່ນເຂື່ອນໄຟຟ້າ ເພາະຂ້າພະເຈົ້າສະໜອງນ້ຳມັນໃຫ້ເຂື່ອນໄຟຟ້ານີ້ເປັນຫຼັກ ເຂື່ອນຂອງຈີນຂອງຕ່າງປະເທດນີ້ ພວກເຮົາສາມາດສະໜອງໄດ້ເກືອບ 60-70% ເນາະ ແມ່ນຈາກປິໂຕຣລຽມເທຣດດິ້ງນີ້ແຫຼະ. ລະເຮົາມາເບິ່ງວ່າອີງໃສ່ຂະແໜງການລົງທຶນຕ່າງໆນີ້ ໄດ້ເພີ່ມການລົງທຶນຫັ້ນ ກະຢ່າງເຊັ່ນວ່າ ການລົງທຶນຈາກປະເທດຈີນ ຄືວ່າໂຄງການເຮັດລົດໄຟຫັ້ນເນາະ ແລ້ວກະໂຄງການເຮັດເຂື່ອນຕ່າງໆຫັ້ນ ມູນຄ່າການລົງທຶນຈາກນີ້ໄປຮອດອີກ 5 ປີຂ້າງໜ້າ ຄາດວ່າຈະມີເມັດເງິນການລົງທຶນຮອດ 30,000 ລ້ານໂດລາສະຫະລັດ. ຈັ່ງຊັ້ນວ່າ ອຸດສາຫະກຳນ້ຳມັນນີ້ເປັນສ່ວນໜຶ່ງຂອງການກໍ່ສ້າງ ຄືວ່າຖ້າມູນຄ່າທາງເສດຖະກິດນີ້ ເຮົາຄູນໄປປະມານ 15 ເຖິງ 20% ອັນນັ້ນແມ່ນອັດຕາການບໍລິໂພກນ້ຳມັນໃນປະເທດລາວ. ຈັ່ງຊັ້ນວ່າຈາກນີ້ໄປອີກ 5 ປີຂ້າງໜ້າ ແມ່ນວ່າເທຣນຂອງການລົງທຶນຂອງອຸດສາຫະກຳນ້ຳມັນນີ້ ແມ່ນຈະເຕີບໂຕຂຶ້ນອີກບໍ່ຕ່ຳກວ່າປີລະ 10 ເຖິງ 15% ຈາກນີ້ໄປ. ຈັ່ງຊັ້ນວ່າ ທາງ Petroleum Trading ກໍຈະໄດ້ປະໂຫຍດຈາກທ່າແຮງຂອງທາງດ້ານເສດຖະກິດໂຕນີ້. ເຈົ້າ. ເຈົ້າ ຂອບໃຈເນາະ. ຂໍຖາມອີກຄຳຖາມໜຶ່ງ ຄືວ່າແຜນທຸລະກິດໃນປີນີ້ ທາງບໍລິສັດຈະເນັ້ນຂະຫຍາຍທຸລະກິດໃນທາງດ້ານໃດແດ່ທີ່ເປັນອັນຫຼັກໆ ເຈົ້າ ສຳລັບປີນີ້? ກະໃນຮູບແບບຂອງການລົງທຶນຂອງບໍລິສັດພວກເຮົານີ້ ແມ່ນວ່າພວກເຮົາມີຮູບແບບການລົງທຶນກະຢູ່ໃນປະເພດປ້ຳນ້ຳມັນ ແລ້ວກະປະເພດສະໜອງນ້ຳມັນໃຫ້ບັນດາໂຄງການຫັ້ນ ແລ້ວກະສະໜອງນ້ຳມັນໃຫ້ພາກກະສິກຳຫັ້ນ ແລ້ວກະພວກອຸດສາຫະກຳຕ່າງໆ. ຈັ່ງຊັ້ນເຮົາຈຶ່ງມາເຫັນວ່າຈາກນີ້ໄປຮອດອີກ 4-5 ປີເນາະ ຫຼັງຈາກເປີດ AEC ນີ້ ເຮົາກໍຄິດວ່າການທ່ອງທ່ຽວອີ່ຫຍັງຕ່າງໆຈະເພີ່ມຂຶ້ນ. Petroleum Trading ເບິ່ງເຫັນຢູ່ຈຸດນີ້ ພວກເຮົາເອງກະພະຍາຍາມຂະຫຍາຍປ້ຳນ້ຳມັນຢູ່ໃນຈຸດທີ່ເປັນທ່າແຮງ ແລ້ວກະແຂວງທີ່ເປັນການທ່ອງທ່ຽວ ແລະ ຈຸດເຊື່ອມຕໍ່ທາງເສດຖະກິດລະຫວ່າງປະເທດ ກໍຄືບັນດາທີ່ແຂວງທີ່ມີດ່ານຕິດຊາຍແດນໃນຂອບເຂດທົ່ວປະເທດທັງໝົດ ເພື່ອເຊື່ອມຕໍ່ ຄືລັດຖະບານເພິ່ນວ່າ Landlock to Landlink ຄືຂ້າພະເຈົ້າກໍໄດ້ເວົ້າໃນຫຼາຍເວທີແລ້ວ. ຈັ່ງຊັ້ນວ່າພວກເຮົາເອົາຈາກຍຸດທະສາດຂອງລັດຖະບານນີ້ເປັນໂຕຜັກດັນ ແລະ ກະການຂະຫຍາຍໂຕຂອງທຸລະກິດຂອງພວກເຮົາ. ຈັ່ງຊັ້ນວ່າພວກເຮົາປັດຈຸບັນນີ້ແມ່ນວ່າເນັ້ນໜັກໃນການລົງທຶນ ແມ່ນວ່າການຂະຫຍາຍປ້ຳນ້ຳມັນຢູ່ໃນເຂດຕົວເມືອງໃຫຍ່ ເຂດແຫຼ່ງທ່ອງທ່ຽວ ຈຸດເຊື່ອມຕໍ່ເສດຖະກິດລະຫວ່າງປະເທດ ເພາະປະເທດລາວຢູ່ລະຫວ່າງກາງຂອງຈີນເນາະ ຫວຽດນາມ ພະມ້າ ຂະເໝນ ແລະກະໄທ ແລະ ຈຸດເຊື່ອມຕໍ່ຕ່າງໆນີ້ແມ່ນວ່າພວກເຮົາໄດ້ປູພື້ນຖານໃນການລົງທຶນ ກໍຄືບັນດາປ້ຳນ້ຳມັນໃນຮູບແບບຂອງພວກເຮົານີ້ກໍແມ່ນເປັນປ້ຳທີ່ເປັນຄົບວົງຈອນ ເປັນບ່ອນພັກລົດຂອງນັກເດີນທາງ. ກໍຢູ່ໃນສະຖານີບໍລິການນ້ຳມັນຂອງພວກເຮົານີ້ ຈະມີຮ້ານອາຫານ ຮ້ານມິນິມາດ ແລ້ວກະສູນ ເຂົາເອີ້ນວ່າ Truck Service Center ກໍຈະເປັນສູນສ້ອມລົດຂະໜາດໃຫຍ່ ເພາະວ່າອັນນີ້ກໍເປັນແບຣນຂອງເຮົາເອງ under ຂອງບໍລິສັດ City Logistics ທີ່ຢູ່ໃນເຄືອຂອງພວກເຮົາຫັ້ນ. ຈັ່ງຊັ້ນວ່າສູນບໍລິການອັນນ້ຳມັນເຮົານີ້ ຈະບໍ່ແມ່ນວ່າເປັນປ້ຳນ້ຳມັນ ແຕ່ຈະເປັນສູນບໍລິການຄົບວົງຈອນ. ຢູ່ໃນຫັ້ນກໍຄືເຮົາເອງກໍເປັນ Master Franchise ຂອງ Black Canyon ກໍຈະມີຮ້ານອາຫານ Black Canyon ມີຮ້ານກາເຟ ມີ Passmart ທີ່ໄດ້ວາງສະແດງຢູ່ລຸ່ມຫັ້ນ ກໍຈະຄົບວົງຈອນ. ຈັ່ງຊັ້ນວ່າພວກເຮົາເນັ້ນໜັກໃນການຂະຫຍາຍປ້ຳເປັນຫຼັກ ເພື່ອເຊື່ອມຕໍ່ ຢ່າງທີ່ບອກເຮົາໄດ້ເວົ້າແລ້ວວ່າ ເພື່ອເຊື່ອມຕໍ່ທາງຕາມຍຸດທະສາດຂອງລັດຖະບານທີ່ເພິ່ນໄດ້ວາງໂຕເຊື່ອມຕໍ່ທາງເສດຖະກິດໂຕນີ້. ເຈົ້າ. ເຈົ້າ ນັ້ນກໍແມ່ນແຜນທຸລະກິດຂອງທາງບໍລິສັດ Petroleum Trading ລາວມະຫາຊົນ ເພິ່ນມີຫຼາຍໆຮູບແບບເນາະ ບໍ່ແມ່ນແຕ່ວ່າຈຳໜ່າຍນ້ຳມັນພຽງຢ່າງດຽວ. ສຳລັບຄຳຖາມທີ່ນັກສຳມະນາກອນຕ້ອງການຢາກຖາມ ເຮົາຈະເປີດໂອກາດໃຫ້ຖາມເນາະ. ສຳລັບ ນະເວລານີ້ຂໍຮຽນຖາມທ່ານ ວັດດານາ ຕື່ມ ໃນການຂະຫຍາຍທຸລະກິດຈຳໜ່າຍວັດສະດຸກໍ່ສ້າງໃນປະເທດລາວປັດຈຸບັນ ມີຄືແນວໃດ ເປັນຄືແນວໃດ? ການຂະຫຍາຍຕົວທຸລະກິດໃນການຈຳໜ່າຍວັດສະດຸກໍ່ສ້າງ. ສຳລັບທຸລະກິດ ການຂະຫຍາຍຕົວຂອງທຸລະກິດວັດສະດຸກໍ່ສ້າງເນາະ ໃນປະເທດລາວ ກໍຄືທາງທ່ານຈັນທອນເວົ້າມາແລ້ວວ່າ ປັດໄຈທາງດ້ານທີ່ວ່າຊຸກຍູ້ເຮັດໃຫ້ເກີດການຂະຫຍາຍຕົວນະຄັບ ຄ່ອນຂ້າງມີຫຼາຍນະ ບໍ່ວ່າຈະເປັນການລົງທຶນຂອງພາກລັດ ຫຼືວ່າການລົງທຶນຂອງຕ່າງປະເທດ ຫຼືວ່າການລົງທຶນຂອງເອກະຊົນພາຍໃນປະເທດເອງເນາະ ກໍເປັນໂຕທີ່ວ່າຊຸກຍູ້ໃຫ້ເກີດການກໍ່ສ້າງຕ່າງໆ ແລ້ວກໍລົງທຶນໃນໂຄງສ້າງຈຳນວນຫຼວງຫຼາຍ. ໂຕນີ້ກໍເປັນໂຕທີ່ວ່າຊ່ວຍຜັກດັນເຮັດໃຫ້ທຸລະກິດວັດສະດຸກໍ່ສ້າງນີ້ຢູ່ໃນລາວເຮົານີ້ມີການຂະຫຍາຍຕົວຢ່າງຕໍ່ເນື່ອງເນາະ. ສະຖິຕິກໍຜ່ານມາກໍ 10 ກວ່າປີຜ່ານມາກໍເຕີບໂຕຕະຫຼອດ ສຳລັບໂຕນີ້ ແລະ ຄາດວ່າຈະເຕີບໂຕຕໍ່ໄປອີກເນາະ ເພາະຕາມອັດຕາການຂະຫຍາຍຕົວຂອງປະເທດທີ່ເພິ່ນຕັ້ງໄວ້ ບໍ່ຢາກໃຫ້ຫຼຸດ 7 ເຖິງ 8 ເປີເຊັນນັ້ນລະ. ເຈົ້າ. ເຈົ້າ ແລະ ສ່ວນແບ່ງຂອງຕະຫຼາດເປັນອັນດັບທີເທົ່າໃດ ຖ້າທຽບໃສ່ທຸລະກິດດຽວກັນໃນປະເທດລາວເຮົາ? ຖາມເຖິງສ່ວນແບ່ງນີ້ແມ່ນວ່າຂໍ້ມູນໂຕນີ້ນີ້ຈະຍັງບໍ່ຊັດເຈນເນາະ ຕ່າງແຕ່ວ່າໃນຄວາມຮູ້ສຶກຂອງຕົວເອງກໍຄືວ່າເປັນອັນດັບຕົ້ນໆຢູ່ຂອງລາວ. ເຈົ້າ. ຄາດວ່າບໍລິສັດຈະເຂົ້າຈົດທະບຽນເມື່ອໃດ? ມີແຜນການນຳໃຊ້ເງິນທຶນທີ່ລະດົມໄດ້ຄືແນວໃດ? ອັນນີ້ແມ່ນແຜນເນາະ. ເຈົ້າ. ຄາດວ່າບໍລິສັດນີ້ ປັດຈຸບັນເນາະ ບໍລິສັດກຳລັງໃຫ້ທາງ APM ຄືໄດ້ເວົ້າໄປເນາະ ໃນການທີ່ວ່າກະກຽມຕ່າງໆ ເພື່ອຍື່ນຕໍ່ນັ້ນຄະນະກຳມະການ ກລຕ ແລະ ຄາດວ່າປະມານປາຍໆປີນີ້ເນາະ ທ້າຍໆປີນີ້ ເຈົ້າ 2015 ນີ້ ຖ້ານັ້ນເນາະ ຖ້າເປັນໄປ. ເຈົ້າ. ແລ້ວອັນນ່າ ເງິນທີ່ລະດົມໄດ້ນີ້ຈະມີແຜນຂະຫຍາຍທຸລະກິດ? ສຳລັບເງິນທີ່ລະດົມໄດ້ນີ້ ຄັນແມ່ນແຜນຂະຫຍາຍໄປຕາມຕ່າງແຂວງເນາະ ທົ່ວປະເທດນັ້ນລະ ຄືຈະໃຊ້ໄປໃນການເປີດສາຂາໃໝ່ ຂະຫຍາຍສາຂາທຸລະກິດວັດສະດຸກໍ່ສ້າງນີ້ເຈົ້າ. ຂໍຖາມເສີມເນາະ ເພາະວ່າຫຼາຍຄົນກໍຄືຊິຍັງຂ້ອງໃຈຢູ່ວ່າ ປັດຈຸບັນນີ້ທາງສຸວັນນີເຮົາມີທັງໝົດຈັກສາຂາເຈົ້າ ແລະ ຢູ່ແຂວງໃດແດ່? ປັດຈຸບັນນີ້ສາຂາຂອງເຮົາມີທັງເບິດສີ່ສາຂາເນາະ ແລະ ຂາຍວັດສະດຸກໍ່ສ້າງປະເພດທົ່ວໄປເລີຍນີ້ມີສາມ ແຕ່ວ່າຂາຍລິບ ແລ້ວກະບັນໄດເລື່ອນນີ້ແມ່ນມີໜຶ່ງ ເປັນສີ່. ສຳລັບຕ່າງແຂວງນີ້ຍັງບໍ່ມີ ກຳລັງຈະຂະຫຍາຍ. ເຈົ້າ ຂອບໃຈຫຼາຍໆເຈົ້າ. ຄຳຖາມຕໍ່ໄປເປັນຄຳຖາມທີ່ໜ້າສົນໃຈຫຼາຍເນາະ ບໍ່ວ່າຈະທັງນັກລົງທຶນທັງພາຍໃນ ແລະ ຕ່າງປະເທດເນາະ ຕໍ່ກັບຫຸ້ນຂອງ EDL-Gen ຖາມທ່ານບຸນອຸ້ມວ່າ ບໍລິສັດມີແຜນທີ່ຈະອອກສະເໜີຂາຍຫຸ້ນສາມັນ ຫຼື ຫຸ້ນກູ້ອີກບໍ່ ເພື່ອຂະຫຍາຍກິດຈະການໃນອະນາຄົດອັນໃກ້ນີ້? ເຈົ້າ ເປັນຄຳຖາມທີ່ສົນໃຈເນາະ ເວົ້າລວມກໍໄດ້. ບາງຄົນກໍຢາກຊື້ຫຸ້ນຂອງ EDL-Gen ກໍລໍໆຢູ່ວ່າຊັ້ນ. ທີ່ຈິງແລ້ວ ບໍລິສັດພວກເຮົາດຳເນີນທຸລະກິດມານີ້ປະມານປີທີ 5 ເນາະ, ປີທີ 5 ເຮົາອອກຫຸ້ນສາມັນຄັ້ງທຳອິດແມ່ນປີ 2011 ເນາະ, ແລ້ວອອກເທື່ອທີສອງແມ່ນປີ 2012 ຊຶ່ງກໍຊິເຫັນຢູ່ໃນວິດີໂອສະໄລໂຊເມື່ອກີ້ນີ້ວ່າເຮົາເພີ່ມທຶນຈັກເທື່ອ ຈັກເທື່ອຜ່ານມາ. ແລະ ປີ 2014 ການຂະຫຍາຍທຸລະກິດຂອງເຮົາກໍໄດ້ດຳເນີນຕາມແຜນ, ຄືແຜນຂອງເຮົາກໍແມ່ນວ່າ ປີນີ້ເຮົາມີ 881 ເມກາວັດ, ປີໜ້າເຮົາຊິມີເທົ່າໃດ? ປີໜ້າເຮົາມີແຜນໄວ້ວ່າ 1002 ເມກາວັດ, ປີ 2016 1270 ປາຍເມກາວັດ ແລະ ປີ 2020 ໃຫ້ໄດ້ຢູ່ປະມານ 2400 ເມກາວັດ. ອັນນັ້ນຕາມແຜນຂອງເຮົາທີ່ວາງໄວ້ ແລ້ວກໍປັດຈຸບັນນີ້ດຳເນີນຕາມແຜນເນາະ ແລ້ວກໍມີແຜນເປົ້າໝາຍ. 2014 ເຮົາໄປອອກຫຸ້ນກູ້ຢູ່ປະເທດໄທ ຊຶ່ງກໍໄດ້ຮັບການອະນຸມັດຈາກ ຄກສ ຂອງເຮົາເນາະ ໄປອະນຸມັດຈາກ ໄປອອກຢູ່ປະເທດໄທ 6500 ລ້ານບາດ ຫຼືປະມານ 200 ລ້ານຫຼຽນ. ຊຶ່ງພວກເຮົາກໍມີການຈັດສັນວ່າຈະມາຊື້ເອົາບັນດາຫຸ້ນຕ່າງໆຂອງໄຟຟ້າລາວທີ່ຖືຢູ່, ຊື້ເອົາເຂື່ອນຕ່າງໆທີ່ໄຟຟ້າລາວກຳລັງກໍ່ສ້າງຢູ່, ລວມກັນແລ້ວກໍຈະປະມານ 494 ເມກາວັດ ຫຼືປະມານ 500 ເມກາວັດ. ອັນນີ້ເປັນການດຳເນີນທຸລະກິດຂອງພວກເຮົາທີ່ຜ່ານມາ. ຖາມວ່າໃນອະນາຄົດຂ້າງໜ້ານີ້ຊິມີການອອກຫຸ້ນກູ້ບໍ່ ຫຼືຊິມີການອອກເພີ່ມທຶນສາມັນບໍ່? ອັນນີ້ບໍລິສັດພວກເຮົາກຳລັງຄົ້ນຄວ້າສຶກສາພິຈາລະນາຢູ່ວ່າຄວາມເໝາະສົມຂອງເຮົາໃນເວລາໃດ, ແຕ່ໃນເວລາໃດເວລາໜຶ່ງກໍຄືຕ້ອງມີການເພີ່ມທຶນ, ມີການອອກຫຸ້ນກູ້. ແຕ່ປັດຈຸບັນນີ້ກຳລັງສຶກສາ ເພາະວ່າມັນຂຶ້ນກັບຫຼາຍປັດໄຈເນາະ, ຂຶ້ນກັບຫຼາຍປັດໄຈທີ່ວ່າເຮົາຈະລົງທຶນ. ໃນການລົງທຶນຂອງພວກເຮົານີ້ກໍມີຫຼາຍໆ, ດຽວນີ້ມີຫຼາຍໆບ່ອນຊຶ່ງມາຊັກຊວນ, ຜົມວ່າມາຊັກຊວນໃຫ້ເຮົາເຂົ້າໄປຖືຫຸ້ນນຳ, ໂດຍສະເພາະແມ່ນນັກທຸລະກິດພາຍໃນປະເທດຂອງເຮົາທີ່ກຳລັງກໍ່ສ້າງເຂື່ອນທີ່ຢູ່ໃນປະເທດລາວຂອງພວກເຮົານີ້ ກໍມີຫຼາຍໆບໍລິສັດ ຊຶ່ງເຮົາບໍ່ໄດ້ຄາດໝາຍໄວ້ໃນແຕ່ກ່ອນວ່າເຮົາຈະມີການຮ່ວມຫຸ້ນຮ່ວມທຶນກັບເຂົາເຈົ້າຫັ້ນ. ປັດຈຸບັນນີ້ກໍມີຫຼາຍບໍລິສັດທີ່ມາທາບທາມຢາກໃຫ້ເຮົາໄປຮ່ວມຫຸ້ນນຳ. ເປັນຫຍັງຈຶ່ງວ່າມາທາບທາມແນວນັ້ນ? ອັນໜຶ່ງ ພວກເຮົາກໍເປັນບໍລິສັດທີ່ເປັນບໍລິສັດມະຫາຊົນ ຊຶ່ງຈົດທະບຽນໃນຕະຫຼາດຫຼັກຊັບ ແລ້ວກໍເປັນສາກົນແດ່. ອັນທີສອງ ພວກເຮົາກໍມີພະນັກງານກຳມະກອນວິຊາການທີ່ຄ່ອນຂ້າງຊຳນານງານເນາະ, ຄັນຊິວ່າເກົ່າກໍບໍ່ແມ່ນນະ, ຊຳນານງານນະ, ເຖົ້າແລ້ວໄດ້ແຮງດີຫັ້ນນະ, ຄວາມໝາຍວ່າ ຄັນອາຍຸແກ່ກໍບໍ່ດີປານໃດ ເພິ່ນວ່າຊັ້ນ, ແຕ່ວ່າປະສົບການນີ້ດີເນາະ, ຄ່ອນຂ້າງ 30-40 ປີນະ, ກໍເລີຍເຮັດໃຫ້ພວກເຮົາກຳລັງສຶກສາຢູ່. ຄັນຊິຕອບວ່າຈະອອກ ກໍຍັງບໍ່ທັນໄດ້ຕອບວ່າຊິອອກ, ຄັນຊິວ່າບໍ່ອອກ ກໍບໍ່ທັນໄດ້ຕອບວ່າຊິບໍ່ອອກ. ຊິໄດ້ລຸ້ນຕໍ່ໄປ. ກຳລັງສຶກສາຢູ່ວ່າ ຄວາມເໝາະສົມຂອງແຕ່ລະຍຸກຂອງແຕ່ລະປີເປັນແນວໃດເນາະ, ອັນນີ້ຢາກຕອບຈັ່ງຊັ້ນ. ທີ່ຍົກຄຳຖາມນີ້ຂຶ້ນມາກໍເນື່ອງຈາກວ່າທາງນັກລົງທຶນເນາະ ເພິ່ນກະຖາມມາເນາະ, ກໍເລີຍມາຖາມກັບທ່ານບຸນອຸ້ມເລີຍ. ເຈົ້າ ເຈົ້າ ກະເຮົາກະໄດ້ລຸ້ນກັນຕໍ່ໄປອີກຕື່ມອີກ ເພາະວ່າຫຸ້ນຂອງເພິ່ນກະແມ່ນຖືວ່າຍັງໝັ້ນຄົງຫຼາຍ, ລາຄາແບບໝັ້ນຄົງມາຮອດປັດຈຸບັນນີ້. ແລ້ວຄຳຖາມສຸດທ້າຍ ເປັນຄຳຖາມທີ່ສຳຄັນບໍ່ນ້ອຍ ກັບຄຳຖາມຂອງເຈົ້າຈັ່ງໄປນະ. ນັກສຳມະນາກອນທີ່ນັ່ງຢູ່ ນະ ທີ່ນີ້ຄົງຢາກຮູ້ເຊັ່ນກັນວ່າ ການສ້າງຕັ້ງ AEC ຈະເກີດຂຶ້ນໃນທ້າຍປີນີ້, ເຊິ່ງລາວເຮົາເອງກະອີກບໍ່ດົນກະຈະໄດ້ເຂົ້າເປັນສະມາຊິກຂອງກຸ່ມ AEC ນີ້. ຢາກຖາມວ່າເຫດການດັ່ງກ່າວຈະມີຜົນກະທົບຄືແນວໃດຕໍ່ກັບທຸລະກິດຂອງຕົນເອງ? ເຈົ້າ ຂໍຮຽນຖາມທ່ານ ຈັນທອນ ສີພູໄຊ ເຈົ້າ ຂໍນຳເຊີນ. ເຈົ້າ ຄຳຖາມຂ້ອນຂ້າງຢາກຍາກໜ້ອຍໜຶ່ງເນາະ ເພາະເປັນຄຳຖາມໃຫຍ່ ຕ້ອງຕອບໃຫ້ດີເດ້ ເຂົາວ່າຄຳຖາມນີ້. ຈັ່ງຊັ້ນວ່າກະຂອບໃຈເນາະ ຄຳຖາມຈາກພິທີກອນ. ຂ້າພະເຈົ້າກະຢາກວ່າແນວນີ້ເນາະ ອັນນີ້ແມ່ນທັດສະນະ ແລ້ວກະຈາກປະສົບການການເຮັດທຸລະກິດຂອງຂ້າພະເຈົ້າເນາະ ກະບໍ່ມີຫຼາຍດອກ ປະສົບການກະປະມານເກືອບ 20 ປີ ແຕ່ວ່າກະຊິຂໍຕອບໃນທັດສະນະສ່ວນໂຕຊະ. ຈັ່ງໃນ AEC ຊິເຂົ້າມານີ້ ຂ້າພະເຈົ້າວ່າທຸກຢ່າງລະວ່າມັນຈະມີສອງດ້ານ ມີທັງດ້ານບວກ ແລ້ວກະດ້ານລົບ ມີທັງໂອກາດ ແລ້ວກະອຸປະສັກໃນໂຕຂອງມັນ. ແຕ່ວ່າໂອກາດ ມັນຈະເປັນໂອກາດຂອງສຳລັບຄົນທີ່ມີຄວາມພ້ອມ ພ້ອມທີ່ຈະຮັບໂອກາດໂຕນັ້ນ. ພວກເຮົາຕ້ອງເບິ່ງເລື່ອງໂຕນີ້ເປັນຫຼັກ ເພາະວ່າທຸລະກິດລາວນີ້ ຢາກຖາມຄຳໜຶ່ງວ່າ ເຂົ້າໃຈຄຳວ່າ AEC ນີ້ຂະໜາດໃດ? ແລ້ວກະທາງພາກລັດໄດ້ເຜີຍແຜ່ໃຫ້ກັບບັນດານັກທຸລະກິດເຂົ້າໃຈເລື່ອງ AEC ຂະໜາດໃດ? AEC ຖ້າເປີດກວ້າງແລ້ວ ສິດປະໂຫຍດຂອງລາວໄດ້ຫຍັງ ລະຄົນລາວຊິເສຍຫຍັງ? ດຽວນີ້ຍຸກຂອງການແຂ່ງຂັນທາງເສດຖະກິດ ເຂົາເອີ້ນວ່າປາໃຫຍ່ກິນປານ້ອຍ, ປານ້ອຍກະຊິກິນປານ້ອຍໆລົງໄປເລື້ອຍໆ. ແຕ່ວ່າບອກວ່າປະເທດລາວຊິເປັນປາໃຫຍ່ຫຼືປານ້ອຍ? ແນ່ນອນວ່າປະເທດເຮົາເປັນປາໃຫຍ່ບໍ່ໄດ້, ມັນຊິເປັນປານ້ອຍ. ແຕ່ຂ້າພະເຈົ້າເອງກະຄິດວ່າຂ້າພະເຈົ້າກະເປັນປານ້ອຍຄືກັນ. ແຕ່ວ່າຂ້າພະເຈົ້າກະໄດ້ຍົກທິດສະດີນີ້ໃຫ້ຫຼາຍທ່ານຟັງແລ້ວວ່າ ປານ້ອຍຕ້ອງເປັນປານ້ອຍທີ່ມີກ້າງເນາະ, ປາໃຫຍ່ກິນໃຫ້ມັນກ້າງຕິດຄໍນີ້ນະ ມັນຈັ່ງໄດ້. ຄັນເຮົາເປັນປານ້ອຍທີ່ບໍ່ມີກ້າງ ບໍ່ມີພິດມີສົງຫຍັງເບິດນີ້ ໂອກາດຖືກກືນທາງເສດຖະກິດນີ້ ຕ້ອງລະວັງເລື່ອງນີ້ ເປັນຫົວໃຈຫຼັກໆ. ເພາະວ່າພວກເຮົາມີຖານເສດຖະກິດນີ້ອ່ອນ, ອ່ອນກວ່າປະເທດໃກ້ຄຽງທັງເບິດ ແລະ ແຮງທຶນຂອງພວກເຮົານີ້ກະອ່ອນ ແລະ ບັດນີ້ຕະຫຼາດເງິນຂອງພວກເຮົານີ້ກະມີຄວາມອ່ອນແອຢູ່ປັດຈຸບັນ ຍ້ອນວ່າການປ່ອຍດອກເບ້ຍເງິນກູ້ສູງ, ອີງໃສ່ເງິນຝາກຫັ້ນສູງ, ຕະຫຼາດທຶນຍັງບໍ່ມີຄວາມເຂັ້ມແຂງ, ກະເຮັດໃຫ້ບອກວ່າໂຕນີ້ນີ້ ການເປັນອຸປະສັກນີ້ຊິມີຫຼາຍກວ່າຖ້າໄດ້ປຽບ. ແຕ່ວ່າບອກວ່າເຮົາຊິແກ້ໄຂເລື່ອງນີ້ດ້ວຍວິທີໃດ? ດ້ວຍວິທີວ່າເບິດພາກສ່ວນໃນປະເທດລາວນີ້ຕ້ອງຊ່ອຍກັນ ແລະ ທຳຄວາມເຂົ້າໃຈໃນເລື່ອງນີ້ໃຫ້ມັນລົງເລິກກວ່າທີ່ເວົ້າວ່າ AEC ເຮົາຊິໄດ້ຫຍັງ ໃຜຊິໄດ້ຫຍັງ. ຖາມບອກວ່າຄົນບໍ່ຮູ້ເລື່ອງ ແລ້ວຊິຮູ້ຕົວເອງວ່າໄດ້ຫຍັງ ຫຼື ເສຍຫຍັງ? ຂ້າພະເຈົ້າກະຍັງງົງຢູ່ວ່າ ຄົນບໍ່ຮູ້ເລື່ອງຫຍັງເບິດ ແລ້ວຖາມວ່າຕົວເອງຊິໄດ້ຊິເສຍຫຍັງ? ອັນນີ້ຕອບບໍ່ໄດ້. ຈັ່ງຊັ້ນວ່າ ໂອກາດມີສຳລັບຄົນທີ່ມີຄວາມພ້ອມ ເພາະວ່າຈາກຄົນ ຖ້າສົມມຸດວ່າທຸລະກິດນ້ຳມັນຄືຂ້າພະເຈົ້ານີ້ ແຕ່ກ່ອນມີລົດປະເທດລາວນີ້ປະມານ 1 ລ້ານຄັນ. ຖ້າສົມມຸດວ່າຕໍ່ໄປລົດປະເທດໄທ 30 ລ້ານຄັນ, ລົດຫວຽດນາມ, ລົດປະເທດນັ້ນປະເທດນີ້ລວມກັນຫຼາຍສິບລ້ານຄັນ. ໂດຍຍຸດທະສາດຂອງປະເທດ ຈຸດໃຈກາງ ມັນຢູ່ຈຸດໃຈກາງຂອງພູມິພາກແຖບນີ້ເນາະ ແລ້ວກະເຊື່ອມຕໍ່ທາງເສດຖະກິດນີ້ ລົດແລ່ນຂ້າມຜ່ານໂຕນີ້ ພວກເຮົາຈະໄດ້ປະໂຫຍດຈາກຢູ່ຫັ້ນ. ແຕ່ວ່າເຮັດແນວໃດ? ນັກລົງທຶນອື່ນເຂົາກະເຫັນຄືກັນ, ຕ່າງປະເທດກະເຫັນຄືກັນ. ຈັ່ງຊັ້ນຂ້າພະເຈົ້າຈຶ່ງຍົກທິດສະດີວ່າ ປານ້ອຍຕ້ອງເປັນປານ້ອຍທີ່ມີກ້າງ. ເຮົາເປັນປາໃຫຍ່ບໍ່ໄດ້ດອກ. ຢ່າສູ່ໄປຕົວະຕົວເອງວ່າ ເອີ ເຮົາກະເປັນປາໃຫຍ່ໄດ້, ເປັນໄດ້ຍາກ. ແຕ່ວ່າເປັນປານ້ອຍທີ່ມີກ້າງ ແລະ ເວົ້າງ່າຍໆ ເປັນບໍລິສັດທີ່ມີຄວາມພ້ອມຮອງຮັບກັບການຂະຫຍາຍໂຕຫັ້ນ ຈັ່ງຊິໄດ້. ຈັ່ງຊັ້ນວ່າຕະຫຼາດກວ້າງຂຶ້ນ, ການແຂ່ງຂັນສູງຂຶ້ນ. ຖ້າບໍ່ມີຄວາມພ້ອມແມ່ນອຸປະສັກ, ຖ້າມີຄວາມພ້ອມແມ່ນໂອກາດ. ຈັ່ງຊັ້ນວ່າເພື່ອວ່າຈະໃຫ້ເປັນໂອກາດຫັ້ນ ຕ້ອງຮ່ວມກັນລະຫວ່າງພາກລັດ, ເອກະຊົນ ແລະກະປະຊາຊົນເບິດປະເທດລາວນີ້ ຕ້ອງເຂົ້າໃຈວ່າ AEC ນີ້ ສິດ ແລະ ປະໂຫຍດຂອງມັນໄດ້ເສຍແມ່ນອີ່ຫຍັງກັນແທ້. ໂຕນີ້ແມ່ນຫົວໃຈ. ຂ້າພະເຈົ້າຢາກເວົ້າຫຼາຍກວ່າວ່າຊິໄດ້ຊິເສຍຫຍັງ, ຊິໄດ້ສ່ຳໃດໄດ້ເທົ່າໃດນີ້ ອັນເລື່ອງນັ້ນຍາກເກີນບັນລະຍາຍເນາະ, ວິພາກບໍ່ໄດ້. ຈັ່ງຊັ້ນວ່າກ່ອນຊິເວົ້າໄປຮອດນັ້ນແທ້ ຕ້ອງເຮັດຄວາມເຂົ້າໃຈໃນພາບລວມໃຫ້ເຂົ້າໃຈເບິດສາກ່ອນ, ເບິດສັງຄົມນີ້ວ່າເຮົາໄດ້ ແລະ ເສຍອີ່ຫຍັງກັນແທ້, ແລ້ວຈຸດທີ່ເຮົາຊິເສຍຫັ້ນ ລັດຖະບານຊິຊ່ອຍຫຍັງ, ແມ່ນບໍ່? ອັນນີ້ແມ່ນຫົວໃຈ. ຈັ່ງຊັ້ນວ່າຂ້າພະເຈົ້າວ່າເປັນໂອກາດຫັ້ນລະເນາະ ແລະ ເປັນອຸປະສັກຄືກັນ ສຳລັບຄົນທີ່ບໍ່ມີຄວາມພ້ອມ. ແຕ່ວ່າຂ້າພະເຈົ້າເອງ ຂ້າພະເຈົ້າກະກ້າເວົ້າວ່າ ປິໂຕຣລຽມເທຣດດິ້ງ ເປັນປານ້ອຍທີ່ມີກ້າງ, ເພາະວ່າກະໄດ້ຕຽມຄວາມພ້ອມໂດຍເຂົ້າຕະຫຼາດຫຼັກຊັບ. ເພາະຈາກທີ່ເຮົາເຄີຍໃຊ້ຕະຫຼາດເງິນ ໃຊ້ດອກເບ້ຍປະມານ 8% 10%, ປັດຈຸບັນຂ້າພະເຈົ້າລະດົມທຶນປະມານ 4.5%. ປີນີ້ຂ້າພະເຈົ້າແທບຈະບໍ່ໄດ້ໃຊ້ເງິນຈາກທະນາຄານ. ຈັ່ງຊັ້ນວ່າຜົນປະໂຫຍດ ແລະ ສິດ ແລະກະກຳໄລຂອງພວກເຮົານັ້ນໄດ້ຫຼາຍ. ແລະ ອີກອັນໜຶ່ງມີຂອງການທາງ ຄຄສ ທາງຕະຫຼາດຫຼັກຊັບ ທາງລັດຖະບານເພິ່ນອອກ ກໍຄືວ່າສາມາດອອກຫຸ້ນກູ້ຂອງເອກະຊົນໄດ້ຫັ້ນ ຕົວນັ້ນຈະເປັນຄືເປັນເຄື່ອງມືໜຶ່ງຂອງນັກທຸລະກິດຕໍ່ໄປວ່າໃນການເຂົ້າເຖິງທຶນ. ນັກທຸລະກິດລາວນີ້ ຖ້າແຂ່ງຂັນກັບ AEC ນີ້ ຈຸດອ່ອນຄືວ່າພວກເຮົານີ້ເຂົ້າເຖິງທຶນໄດ້ຍາກ ສອງມາລະລາຄາທຶນຂອງເຮົານີ້ມັນແພງຫຼາຍ. ຈັ່ງຊັ້ນວ່າຖ້າແກ້ຈຸດນີ້ໄດ້ ທຸລະກິດລາວນີ້ໄປໄດ້ເຕັມທີ່ ລະເພາະວ່າພວກເຮົາເປັນສູນກາງຂອງພູມິພາກແຖບນີ້. ຖ້າພວກເຮົາເອົາທິດສະດີ ຫຼືເອົາບົດຮຽນຂອງ ຄືວ່າເອົາສິງກະໂປມາເປັນ ລາວຈະເປັນສິງກະໂປທີ່ມີຊັບພະຍາກອນ. ສິງກະໂປມີຊັບພະຍາກອນຫຍັງ ເຂົາຍັງຈະເລີນເຕີບໂຕຂະໜາດນັ້ນ? ແຕ່ຖ້າບອກວ່າເຮົາເປັນສິງກະໂປທີ່ມີຊັບພະຍາກອນນັ້ນນະ ຖາມບອກວ່າປະເທດລາວຊິຈະເລີນເຕີບໂຕ ແລ້ວກະສາມາດເຂັ້ມແຂງທາງເສດຖະກິດໄດ້ຂະໜາດໃດ? ຂ້າພະເຈົ້າຝາກໄວ້ແຕ່ປະມານແບບນີ້. ເຈົ້າ. ເຈົ້າ ຂໍຂອບໃຈ. ນັ້ນກໍແມ່ນປະສົບການຂອງຜູ້ບໍລິຫານບໍລິສັດ Petroleum Trading ເນາະ. ເພິ່ນອາດຈະບໍ່ຫຼາຍ ປະສົບການເພິ່ນກໍ 20 ກວ່າປີ ເກືອບ 20 ປີເພິ່ນວ່າ ແລະເພິ່ນກໍໃຫ້ຂໍ້ຄິດດີໆ ແລ້ວກໍທິດສະດີ ກໍຄືປານ້ອຍ ເປັນປານ້ອຍທີ່ມີກ້າງ ຖ້າເປັນໝາກເຜັດກໍໝາກເຜັດຂີ້ໜູ. ເຈົ້າ ແລະຂໍຮຽນຖາມທາງທ່ານວັດດານາເນາະ ກ່ຽວກັບຄຳຖາມດຽວກັນ. ເຈົ້າ. ຕໍ່ຄຳຖາມທີ່ວ່າ ຈາກການເປີດ AEC ເນາະ ຈະມີຜົນກະທົບຕໍ່ທຸລະກິດວັດສະດຸກໍ່ສ້າງ ໂດຍສະເພາະຄືແບບຂອງຮ້ານບໍລິສັດຊົງດີນີ້ເປັນແນວໃດ? ສຳລັບເຮົາ ທີ່ຈິງແລ້ວເຮົາກໍທັນຮູ້ເນາະ ມີແຕ່ວ່າເປີດ AEC AEC ແຕ່ວ່າເຮົາບໍ່ຮູ້ວ່າມັນຈະເປັນແນວໃດ. ແຕ່ເຮົາກໍຄິດໄວ້ວ່າ ໄອ້ທີ່ໜັກສຸດກໍຄືແມ່ນເປີດເບິດທຸກຢ່າງເນາະ ກໍຄືມີການເຄື່ອນຍ້າຍເສລີເບິດ ບໍ່ວ່າຈະເປັນຄົນ ສິນຄ້າ ຫຼືວ່າເງິນທຶນ ອັນນັ້ນກໍຄືວ່າໜັກສຸດ. ແລ້ວກະເບົາສຸດກໍຄືບໍ່ເປີດ. ຄັນເບິ່ງໃນແງ່ຂອງວ່າຜົນກະທົບຕໍ່ບໍລິສັດນີ້ ກໍແມ່ນວ່າມັນກໍມີດ້ານບວກດ້ານລົບ ຄືທາງທ່ານຈັນທອນເວົ້າໄປເນາະ. ຕໍ່ບໍລິສັດ ຕໍ່ທຸລະກິດໂຕນີ້ ດ້ານບວກຂອງເຮົາກໍຄືແມ່ນວ່າ ຄັນເປີດປຶບ ຄັນເປີດເນາະ ມັນກໍຈະ ກຳລັງຄົນກໍຈະຫຼາຍ ຈາກເຮົາປັດຈຸບັນນີ້ 6 ລ້ານຄົນ ຈະເປັນ 600 ລ້ານຄົນເນາະ ເບິດອາຊຽນ. ໂຕນີ້ມັນກໍຈະເກີດມີການເຄື່ອນຍ້າຍຄົນ. ແນ່ນອນ ເມື່ອເວລາເຄື່ອນຍ້າຍຄົນ ມັນກໍຕ້ອງມີການສ້າງທີ່ຢູ່ອາໄສ ແລ້ວກໍມີການສ້າງໂຮງຈັກໂຮງງານຕ່າງໆ ຊຶ່ງໂຕນີ້ມັນກໍເປັນປະໂຫຍດສຳລັບທຸລະກິດຂອງພວກເຮົາ. ອັນນີ້ຄືທີ່ດ້ານທີ່ເປັນປະໂຫຍດ. ສ່ວນໃນດ້ານທີ່ເປັນດ້ານລົບກໍຄືການແຂ່ງຂັນຈະສູງຂຶ້ນ. ສ່ວນວ່າເຮົາຈະຮັບມືແນວໃດ ກໍຄືທາງເພິ່ນນີ້ ເພິ່ນວ່າເພິ່ນປຽບທຽບເພິ່ນເປັນປານ້ອຍມີກ້າງເນາະ ເພື່ອແຂ່ງກັບປາໃຫຍ່ເນາະ. ແຕ່ວ່າຄັນຂອງເຮົານີ້ ຄືຊິແມ່ນເປັນປານ້ອຍທີ່ໄວຫຼາຍກວ່າເນາະ ຄືຈະເນັ້ນໄວເນາະ ໂຈມຕີໄວ ຄືພະຍາຍາມໄປຢູ່ໃນຈຸດແຂງຂອງຕົວເອງເນາະ ທຸລະກິດທີ່ວ່າຢູ່ໃນຈຸດແຂງຂອງຕົວເອງ ແລ້ວກະໂຈມຕີຄູ່ຕໍ່ສູ້ໃຫ້ໄວເນາະ. ແລະ ວິທີການຮັບມືກໍແບບນັ້ນ ແລ້ວກໍຂະຫຍາຍສາຂາໃຫ້ໄປເຖິງຜູ້ບໍລິໂພກໃນທຸກໆຈຸດຂອງທີ່ວ່າຢູ່ໃນເຂດຂອງເຮົາເນາະ. ອັນນັ້ນຄືວິທີແກ້ຂອງທາງເຮົາເນາະ. ຂອບໃຈ. ເຈົ້າ ເນາະ ທີ່ຜ່ານໄປກໍແມ່ນວິໄສທັດຂອງທັງທ່ານຈັນທອນ ແລະ ກັບທ່ານວັດດານາເນາະ ຕໍ່ກັບການກຽມຄວາມພ້ອມ ຫຼືວ່າເຮົາຈະໄດ້ຜົນປະໂຫຍດ ຫຼືວ່າເສຍຜົນປະໂຫຍດຫຍັງແດ່ ຫຼັງຈາກທີ່ວ່າ AEC ເຂົ້າມາເນາະ. ເຈົ້າ ອັນນີ້ແມ່ນຄຳຖາມທີ່ທາງຜູ້ຟັງເພິ່ນສົ່ງເຂົ້າມາເນາະ ຄືຄຳຖາມເຖິງບໍລິສັດສຸວັນນີ ກໍຄືທາງທ່ານວັດດານາເນາະ ວ່າປັດຈຸບັນບໍລິສັດນຳສິນຄ້າວັດສະດຸກໍ່ສ້າງເຂົ້າມາຈາກປະເທດໃດແດ່ ແລະ ຕໍ່ການນຳເຂົ້າດັ່ງກ່າວມີຂໍ້ສະດວກ ຂໍ້ຫຍຸ້ງຍາກຄືແນວໃດ? ເຈົ້າ. ປັດຈຸບັນເນາະ ບໍລິສັດຂອງພວກເຮົານີ້ນຳສິນຄ້າເຂົ້າມີຈາກໄທເນາະ, ຈາກຈີນ, ຈາກຍີ່ປຸ່ນ ແລ້ວກໍຈາກຫວຽດນາມເຈົ້າ. ສຳລັບຂໍ້ສະດວກ ແລ້ວກະຂໍ້ຫຍຸ້ງຍາກກະ ສ່ວນໃຫຍ່ສິນຄ້າທັງເບິດກໍຈະຜ່ານທາງໄທເນາະ ຄືທ່າເຮືອແຫຼມສະບັງເປັນສ່ວນໃຫຍ່ ບໍ່ວ່າຈະມາຈາກຈີນ ຈາກຍີ່ປຸ່ນ ຫຼືທຸກໆດ້ານເນາະ. ທາງດ້ານຂໍ້ສະດວກກໍແມ່ນວ່າເສັ້ນທາງໂຕນີ້ແມ່ນມັນໄວ ມັນມີຄວາມໄວ ແລ້ວກະທາງພາກລັດຕ່າງໆ ເພິ່ນກໍອຳນວຍຄວາມສະດວກໄດ້ດີ. ສິນຄ້າກໍສາມາດມາເຖິງຂອງເຮົານີ້ໄດ້ ຖ້າແມ່ນມາເຖິງທ່າເຮືອຄອງເຕີຍແລ້ວກໍ ທ່າເຮືອແຫຼມສະບັງແລ້ວກໍສາມາດນຳມາເຖິງຮ້ານນີ້ພາຍໃນມື້ເລີຍເນາະ ຄືນດຽວກໍມາເຖິງແລ້ວ. ລະບົບຕ່າງໆກໍຖືວ່າໄວສຳລັບປັດຈຸບັນ. ສ່ວນດ້ານອື່ນໆ ເຊັ່ນທ່າ ດ້ານອື່ນທາງຫວຽດນາມຕ່າງໆນີ້ກໍມາທາງລົດເປັນສ່ວນໃຫຍ່ ກະມີຄວາມຫຍຸ້ງຍາກໃນດ້ານການຂົນສົ່ງ ເພາະວ່າພູມສັນຖານຂອງປະເທດຕ່າງໆ ຈະມີຄວາມຫຍຸ້ງຍາກໃນດ້ານນີ້. ກະບໍ່ເຖິງຂັ້ນວ່າເປັນອຸປະສັກເນາະ. ບໍ່ເປັນອຸປະສັກເນາະ ເພາະວ່າທຸກມື້ນີ້ເພິ່ນແຮ່ງເປີດກວ້າງເນາະ ເຮັດໃຫ້ທຸກຢ່າງງ່າຍຂຶ້ນ ໄວຂຶ້ນນະ. ລະຍັງມີອີກໜຶ່ງຄຳຖາມເນາະ ຕໍ່ກັບທາງສຸວັນນີຂອງເຮົາ ຄືໃນອະນາຄົດ ນອກຈາກການນຳເຂົ້າວັດສະດຸກໍ່ສ້າງແລ້ວ ບໍລິສັດມີວິໄສທັດແນວໃດຕໍ່ກັບການຜະລິດວັດສະດຸກໍ່ສ້າງພາຍໃນປະເທດ? ເຈົ້າ. ນອກຈາກການຈຳໜ່າຍວັດສະດຸກໍ່ສ້າງແລ້ວ ສຳລັບເຮົາ ມັນຈະເບິ່ງເປັນຈຸດແຂງຂອງເຮົາເນາະ ເພາະວ່າເຮົາມີປະຊາກອນແຕ່ 6 ລ້ານຄົນ ແລ້ວກະພື້ນທີ່ສ່ວນໃຫຍ່ເປັນພູເຂົາ ການຂົນສົ່ງຫຍຸ້ງຍາກ ຕະຫຼາດຈຳໜ່າຍກະມີຄວາມຫຍຸ້ງຍາກ ການເຮັດການຜະລິດນີ້ກະດີບາງຢ່າງເນາະ ແຕ່ສຳລັບວັດສະດຸກໍ່ສ້າງແລ້ວນີ້ ເນື່ອງຈາກເປັນວັດຖຸທີ່ໜັກ ເປັນວັດຖຸທີ່ໜັກ ແລ້ວກະຄ່າຂົນສົ່ງຈະເອົາໄປເປັນສ່ວນໃຫຍ່. ຖ້າເຮົາຜະລິດ ແລະ ຈຳໜ່າຍຢູ່ພາຍໃນກໍຈະມີຄວາມຫຍຸ້ງຍາກ ແລະ ກໍຕົ້ນທຶນສູງ. ສຳລັບພວກເຮົາແລ້ວ ປັດຈຸບັນນີ້ຍັງບໍ່ໄດ້ຄິດເຖິງໃນເລື່ອງຈຸດນັ້ນ, ແຕ່ຫຼັກໆແມ່ນເຮົາຈະເນັ້ນການຊື້ມາຂາຍໄປຫຼາຍກວ່າ ເພາະວ່າຄືດັ່ງເພິ່ນເວົ້າວ່າເຮົາຢູ່ໃຈກາງເນາະ, ຖ້າວ່າເຮົາເຮັດລະບົບການບໍລິຫານຈັດການໃນການແລກປ່ຽນສິນຄ້າລະຫວ່າງຊາຍແດນ ຫຼືວ່າພາຍໃນປະເທດນີ້ໃຫ້ດີ, ຈາກການຜະລິດຄິດວ່າໄດ້ປຽບເນາະ, ແຕ່ວ່າຄິດວ່າການບໍລິການຈະໄດ້ປຽບກວ່າ ເພາະວ່າໄລຍະເວລາໃນການເຮັດການບໍລິການນີ້ສັ້ນກວ່າ. ການຜະລິດນີ້ຈະເພີ່ມຍອດຂາຍກໍຕ້ອງໄດ້ເພີ່ມກຳລັງການຜະລິດ, ແຕ່ວ່າການບໍລິການນີ້ນະ ຈະເພີ່ມຍອດຂາຍກໍມີແຕ່ເພີ່ມຊ່ອງທາງການຂາຍຊື່ໆເນາະ. ອັນນີ້ຖືວ່າເປັນຂໍ້ໄດ້ປຽບຂອງເຮົາເນາະ. ເພິ່ນຍັງຖາມຕໍ່ວ່າ ວິໄສທັດຂອງທາງສຸວັນນີນີ້ມີແນວໃດຕໍ່ກັບການຜະລິດວັດສະດຸກໍ່ສ້າງພາຍໃນປະເທດ ວ່າມັນຊິກ້າວກະໂດດຄືແນວໃດ? ສຳລັບໃນມຸມທັດສະນະສ່ວນໂຕເນາະ ກ່ຽວກັບການຜະລິດວັດສະດຸກໍ່ສ້າງ ກໍຄືເວົ້າໄປວ່າ ເຮົານີ້ມີຊັບພະຍາກອນຢູ່ເນາະ, ແຕ່ວ່າຊັບພະຍາກອນຫັ້ນ ປັດຈຸບັນນີ້ວັດສະດຸກໍ່ສ້າງມັນກ້າວໜ້າຂຶ້ນໄປເລື້ອຍໆ. ການໃຊ້ວັດສະດຸທີ່ວ່າເປັນຊັບພະຍາກອນພື້ນຖານຂອງທຳມະຊາດ ມັນເລີ່ມບໍ່ຫຼາຍປານໃດເນາະ. ການທີ່ຄິດວ່າເຮົາໄດ້ປຽບທາງດ້ານນີ້ ມັນກໍຈະມີແຕ່ພວກເຫຼັກ ຫຼື ຊີເມັນຊື່ໆ, ແຕ່ສິນຄ້າອື່ນເຂົາເຈົ້າໃຊ້ບໍ່ຫຼາຍແລ້ວ, ເຂົາເຈົ້າໃຊ້ເທັກໂນໂລຢີໃໝ່ຂຶ້ນໄປເນາະ. ບັດນີ້ເຮົາຈະເພິ່ງຕັ້ງແຕ່ຊັບພະຍາກອນທຳມະຊາດຢ່າງດຽວ ເພື່ອເຮັດໂຕນີ້ ມັນຈະບໍ່ໄດ້ປຽບໃນການແຂ່ງຂັນ. ດັ່ງນັ້ນຈຶ່ງມີທັດສະນະໃນແບບທີ່ວ່າ ຄິດວ່າກໍຈະມີຄວາມຫຍຸ້ງຍາກຢູ່ໃນດ້ານໂຕນີ້ເນາະ ກ່ຽວກັບຜະລິດວັດສະດຸກໍ່ສ້າງ. ເຈົ້າເນາະ, ກ່ອນທີ່ວ່າເຮົາຈະຍົກຊ່ວງເວລາໃຫ້ກັບທາງທ່ານຜູ້ຟັງມີຄຳຖາມເນາະ, ເຮົາຈະຂໍຮຽນເຊີນທ່ານບຸນອຸ້ມກ່ອນ ໃຫ້ເປັນຕົວແທນໃນການແນະນຳຕໍ່ກັບບັນດາບໍລິສັດທີ່ມີແຜນທີ່ຈະລະດົມທຶນຜ່ານຕະຫຼາດທຶນລາວ. ເຈົ້າ, ຂໍຮຽນເຊີນ. ແນະນຳສ່ວນຕົວກໍຄືວ່າ ຢາກຂໍມີຄຳເຫັນ ກໍຄືວ່າແນະນຳຫຼືບໍ່ແມ່ນ ສຳລັບບໍລິສັດທີ່ຈະເຂົ້າຈົດທະບຽນເນາະ ໃນຕະຫຼາດຫຼັກຊັບຫັ້ນ ກໍຄືວ່າການເຂົ້າຈົດທະບຽນຕະຫຼາດຫຼັກຊັບ ຫຼາຍໆທ່ານກໍທີ່ເພິ່ນກະກຽມເວົ້າມາ ກໍແມ່ນເຫດຜົນໜຶ່ງທີ່ໄດ້ເວົ້າມາໃນການເຂົ້າຫາແຫຼ່ງທຶນເນາະ ແທນທີ່ເຮົາຈະໃຊ້ທຶນໃນຄອບຄົວຂອງເຮົາ ຫຼືວ່າທຶນຈາກຍາດ ວົງສາຄະນະຍາດຂອງພວກເຮົາຫັ້ນເນາະ ຫຼືວ່າເບື້ອງໜຶ່ງເຮົາຈະໃຊ້ທຶນກູ້ ໄປກູ້ນຳທະນາຄານຕ່າງໆ ຊຶ່ງເພິ່ນກໍມີເງື່ອນໄຂ ມີຫຼາຍອັນທີ່ຫຍຸ້ງຍາກຫຼາຍອັນນັ້ນ ແລະ ໃນການເຂົ້າມາເປັນບໍລິສັດຈົດທະບຽນນີ້ ມັນກໍມີຫຼາຍອັນດີທີ່ເພິ່ນໄດ້ເວົ້າມາຜ່ານມາ ເພາະວ່າເຮົາສາມາດຊິໃຊ້ເງິນ ຢືມເງິນຈາກທະນາຄານກໍໄດ້ ຖ້າເຮົາມີເງື່ອນໄຂ ເຮົາຈະລະດົມທຶນກໍໄດ້ ຖ້າເຮົາມີເງື່ອນໄຂ ຈະອອກຫຸ້ນກູ້ກໍໄດ້ ກໍມີຫຼາຍໆຊ່ອງທາງ ຊຶ່ງເຮົາຈະນຳທຶນອອກມາ ຄືທາງທ່ານຈັນທອນເວົ້າເມື່ອກີ້ນີ້ແຫຼະ ປີນີ້ເພິ່ນກໍແທບບໍ່ໄດ້ໃຊ້ທຶນຂອງຕົວເອງເນາະ ເພິ່ນໃຊ້ເງິນທີ່ລະດົມໄດ້ມາຈາກມວນຊົນຕ່າງໆ ແຕ່ພ້ອມດຽວກັນນັ້ນ ບໍລິສັດທີ່ຈະເຂົ້າຈົດທະບຽນ ກໍຕ້ອງໄດ້ພ້ອມ ມີຄວາມພ້ອມ ມີຄວາມພ້ອມທາງດ້ານການພັດທະນາຕົວເອງ ຫຼືວ່າປັບປຸງບໍລິສັດຕົວເອງໃຫ້ມັນເປັນໃນລະດັບ ຄັນຊິວ່າລະດັບສາກົນນີ້ແຫຼະເນາະ ເພື່ອເຂົ້າມາຢູ່ໃນຕະຫຼາດຫຼັກຊັບແລ້ວມັນມີລະບຽບຫຼັກການຕ່າງໆ ຊຶ່ງໃຫ້ສາກົນຮັບຮູ້ໄດ້. ອັນນີ້ອັນເປັນອັນທີ່ບໍລິສັດພວກເຮົາຈະຕ້ອງກຽມຄວາມພ້ອມເນາະ. ພ້ອມດຽວກັນນັ້ນ ມັນກໍເປັນການກະຕຸກຊຸກຍູ້ໃຫ້ບໍລິສັດຂອງພວກເຮົານີ້ ມີວິໄສທັດອັນແນ່ນອນ ແລະ ກໍມີຄວາມໂປ່ງໃສຕ່າງໆ ແທນທີ່ຈະເປັນພີ່ນ້ອງກັນ ບໍ່ເຂົ້າອົກເຂົ້າໃຈກັນຕ່າງໆ ມັນມີບັນຊີລະອຽດຄົບຊຸດຕ່າງໆນີ້ ອັນນີ້ເປັນການດີ ຊຶ່ງຢາກຝາກໃຫ້ບໍລິສັດທັງຫຼາຍທີ່ກຳລັງເຕີບໂຕຢູ່ໃນປະເທດລາວຂອງເຮົານີ້ ພະຍາຍາມຊອກແຫຼ່ງທຶນຕ່າງໆ ຊຶ່ງປັດຈຸບັນນີ້ການຊອກເຂົ້າແຫຼ່ງທຶນນີ້ກໍເປັນຄວາມຫຍຸ້ງຍາກເນາະ ແລະ ພ້ອມດຽວກັນນັ້ນກໍຄືເຮົາເວົ້າກັນເມື່ອກີ້ນີ້ວ່າ ປະເທດລາວເຮົານີ້ຈະກ້າວເຂົ້າສູ່ປະຊາຄົມອາຊຽນ ຢາກບໍ່ຢາກກໍຕ້ອງໄດ້ເຂົ້າ ຢາກບໍ່ຢາກກໍຕ້ອງໄດ້ໄປ. ເພາະສະນັ້ນ ຖ້າເຮົາເຮັດບໍລິສັດທີ່ວ່າຍັງຄຸມເຄືອແບບທີ່ທາງທ່ານຈັນທອນເວົ້າ ເປັນລູກເປັນຫຼານເປັນຍາດອີ່ຫຍັງຕ່າງໆຜ່ານມານີ້ ເຮົາຈະແຂ່ງຂັນບໍ່ໄດ້ເນາະ ຊິເປັນປານ້ອຍກໍປານ້ອຍບໍ່ໄດ້ ນ້ອຍໂພດ ແບບບໍ່ມີກ້າງບໍ່ມີຫຍັງເລີຍ. ເພາະສະນັ້ນ ການເຂົ້າມາຢູ່ໃນຕະຫຼາດຫຼັກຊັບນີ້ ເປັນບໍລິສັດຈົດທະບຽນນີ້ ມັນຊິເປັນປາທີ່ວ່າມີກ້າງຄືເພິ່ນວ່າ ຫຼືຊິເປັນປາເປົ້າແຫຼະເນາະ ກິນແລ້ວມີພິດນະ ຄວາມໝາຍນະ ປາເປົ້າແຫຼະ. ອັນນີ້ຢາກຝາກໃຫ້ແຕ່ລະບໍລິສັດ ຊຶ່ງເຮົາດຳເນີນທຸລະກິດຢູ່ນີ້ ກຳລັງຄ່ອງໂຕຢູ່ດຽວນີ້ ກໍພະຍາຍາມປັບຕົວເອງ ເພື່ອເຮັດຈັ່ງໃດໃຫ້ເຂົ້າມາສູ່ບໍລິສັດຈົດທະບຽນນີ້ ເພື່ອຫາແຫຼ່ງທຶນອັນທີ່ມີດອກເບ້ຍຕ່ຳ ວ່າຊັ້ນໄປ ຫາງ່າຍ ຫາສະດວກ ແທນທີ່ຊິມີອັນຫຼາຍໆຄ້ຳປະກັນ ຄືໄປຫາທະນາຄານກໍຕ້ອງມີການຄ້ຳປະກັນ ຄືໄຟຟ້າລາວນີ້ກໍຕ້ອງຫາລັດຖະບານຕ້ອງຄ້ຳປະກັນອີ່ຫຍັງຕ່າງໆນານາ. ເພາະສະນັ້ນ ໄຟຟ້າລາວກໍຕ້ອງອອກມາເປັນບໍລິສັດມະຫາຊົນຈຳນວນໃດຈຳນວນໜຶ່ງ ຊຶ່ງເຮົາສາມາດເຂົ້າຫາແຫຼ່ງທຶນ ໂດຍບໍ່ໃຫ້ລັດຖະບານນີ້ຄ້ຳປະກັນ ບໍ່ໃຫ້ລັດຖະບານມີຄວາມຫຍຸ້ງຍາກອີ່ຫຍັງຕ່າງໆ ຊຶ່ງພວກເຮົາກໍປະສົບຜົນສຳເລັດຜ່ານມາ. ອັນນີ້ເປັນບົດຮຽນໜຶ່ງ ຊຶ່ງຢາກຝາກໃຫ້ຫຼາຍໆບໍລິສັດພວກເຮົາທີ່ກຳລັງພິຈາລະນາ ຫຼືວ່າກຳລັງປັບປຸງຕົນເອງ ເພື່ອເຮັດໃຫ້ບໍລິສັດພວກເຮົານີ້ສາມາດກ້າວເຂົ້າໄປສູ່ຢູ່ໃນປະຊາຄົມອາຊຽນ. ອັນນີ້ກໍຢາກຝາກ. ເຈົ້າ ຂໍຂອບໃຈ. ສຳລັບເວລາວາລະຂອງການສົນທະນາຂອງພວກເຮົາແມ່ນໄດ້ແກ່ຍາວເວລາມາພໍສົມຄວນ ແລະ ນະຈຸດນີ້ກໍໄດ້ມີທາງຄຳຖາມຈາກສຳມະນາກອນເພິ່ນໄດ້ສະເໜີຂຶ້ນມາ ແຕ່ທີ່ຈິງແລ້ວເຮົາອາດຈະເປີດໂອກາດໃຫ້ເພິ່ນຖາມ ແຕ່ບາງຄົນເພິ່ນອາດຈະຢູ່ໄກເນາະ ບາງທ່ານເພິ່ນອາດຈະຢູ່ໄກ ເພິ່ນກໍ ເຊິ່ງຄຳຖາມເພິ່ນສົ່ງຂຶ້ນມານີ້ ເພິ່ນສົ່ງມາຫາທາງບໍລິສັດ EDL Gen ເຈົ້າ ເພິ່ນຖາມວ່າເປັນຫຍັງບໍລິສັດ EDL Gen ຈຶ່ງອອກຫຸ້ນກູ້ຢູ່ໄທ ເຈົ້າ ແລ້ວບໍລິສັດເປັນຫຍັງບໍ່ອອກຫຸ້ນກູ້ຢູ່ລາວ? ແຕ່ໃນປີ 2014 ເນາະ ພວກເຮົາຕ້ອງການທຶນເປັນຈຳນວນຫຼາຍໃນ 200 ລ້ານຫຼຽນສະຫະລັດເນາະ ຊຶ່ງໃນປີ 2014 ຫັ້ນ ກໍໄດ້ໄປປຶກສາກັບ ຂຄສ ແລະ ເວົ້າລວມເນາະ ຊຶ່ງຕະຫຼາດ ແລະ ຂຄສ ພວກເຮົາກໍຫາກໍເກີດໃໝ່ ໄດ້ປັບປຸງລະບຽບຫຼັກການໃໝ່ ແຕ່ບໍ່ທັນໄດ້ມີການຮັບຮອງວ່າເຮົາຊິມີການອອກຫຸ້ນກູ້ ສາມາດລະດົມທຶນຢູ່ໃນປະເທດລາວຂອງພວກເຮົາໄດ້. ເພາະສະນັ້ນ ໃນຄວາມຕ້ອງການຂອງພວກເຮົາ ໃນກາລະໂອກາດຕ່າງໆ ຊຶ່ງພວກເຮົາຈະໄດ້ທຶນເຂົ້າມາພັດທະນາຢູ່ໃນອົງກອນຂອງພວກເຮົາ ກໍຄືຢູ່ໃນ ສປປ ລາວ ຂອງເຮົາຫັ້ນ ກໍໄດ້ຂໍອະນຸມັດຈາກລັດຖະບານເນາະ ຂໍອະນຸມັດຈາກອົງກອນຕ່າງໆຂອງພວກເຮົາ ເປັນລະບຽບຫຼັກການຄັກແນ່ ຊຶ່ງໄປອອກຫຸ້ນກູ້ຢູ່ປະເທດໄທຫັ້ນ ກໍໄດ້ຖືກອະນຸມັດໃນດ້ານຫຼັກການທີ່ໄດ້ອະນຸມັດໃຫ້ພວກເຮົາໄປອອກຫຸ້ນກູ້ຢູ່ພຸ້ນ. ອີກເບື້ອງໜຶ່ງ ຫຸ້ນກູ້ຢູ່ເບື້ອງລາວນີ້ ພວກເຮົາກໍດຳເນີນການຊິອອກເນາະ ດຽວນີ້ກຳລັງກະກຽມການຊິອອກຫຸ້ນກູ້ຢູ່ປະເທດລາວຂອງເຮົາ ຊຶ່ງຢູ່ໃນມູນຄ່າບໍ່ຕ່ຳກວ່າ 30 ລ້ານໂດລາ ຊຶ່ງປັດຈຸບັນນີ້ກຳລັງດຳເນີນການຢູ່ເນາະ ແລະ ພ້ອມດຽວກັນນັ້ນ ທາງຕະຫຼາດ ທາງວຽກງານຕະຫຼາດຫຼັກຊັບຂອງພວກເຮົາກໍພ້ອມທີ່ຈະໃຫ້ບໍລິສັດຕ່າງໆນີ້ອອກຫຸ້ນກູ້ຢູ່ໃນປະເທດລາວຂອງເຮົາແລ້ວ. ເພາະສະນັ້ນ ດຽວນີ້ກຳລັງຢູ່ໃນຂັ້ນຕອນດຳເນີນການເນາະ ແລະ ກໍຄາດວ່າຢູ່ໃນປະມານເດືອນ 4 ຫາເດືອນ 5 ນີ້ ເຮົາກໍຈະໄດ້ອອກຫຸ້ນກູ້ຂອງພວກເຮົາຢູ່ໃນ ສປປ ລາວຂອງເຮົາ ຢູ່ໃນຕະຫຼາດຂອງເຮົາປະມານນັ້ນ. ເຈົ້າ ຂອບໃຈ. ຫວັງວ່າຄຳຖາມທີ່ຖາມມາຄົງຈະກະຈ່າງແຈ້ງສຳລັບນັກສຳມະນາກອນທຸກທ່ານ ເພາະວ່າການທີ່ຈະອອກຫຸ້ນກູ້ກະບໍ່ແມ່ນວ່າຈະດຳເນີນງານໂດຍທີ່ບໍ່ມີຂັ້ນຕອນ ເພິ່ນກໍມີທາງອົງການຈັດຕັ້ງຂອງລັດເຮົາ ກໍຄືທາງສຳນັກງານ ປປສ ເຮົານີ້ ເພິ່ນເປັນຜູ້ເບິ່ງແຍງ ແລະກະເປັນຜູ້ອະນຸມັດ ແລະຕິດຕາມທຸກຂັ້ນຕອນ ແລະໃນການອອກຫຸ້ນກູ້ຄັ້ງຕໍ່ໄປ ແມ່ນເພິ່ນຈະມີແຜນອອກຢູ່ທີ່ຕະຫຼາດຫຼັກຊັບລາວຂອງພວກເຮົາ. ທ່ານໃດ ນັກລົງທຶນຜູ້ໃດທີ່ມີຄວາມສົນໃຈ ຕໍ່ກັບຫຸ້ນກູ້ຂອງບໍລິສັດ EDLGen ແມ່ນກະກຽມກັນໄດ້. ເຈົ້າ, ນະເວລານີ້ ຂ້າພະເຈົ້າຂໍເປີດໂອກາດໃຫ້ທາງສຳມະນາກອນທີ່ເຂົ້າຮ່ວມຟັງຢູ່ນະທີ່ນີ້ ຕອບຖາມຄຳຖາມມາຍັງຜູ້ອຳນວຍການໃຫຍ່ທັງສາມທ່ານໄດ້. ເຈົ້າ, ຂໍຮຽນເຊີນ. ຮັລໂຫຼ ເຈົ້າ, ຂໍຮຽນຖາມທ່ານວິທະຍາກອນດ້ວຍຄວາມເຄົາລົບເນາະ. ແນ່ນອນວ່າເມື່ອກ່ອນເຮົາເບິ່ງຕະຫຼາດຫຼັກຊັບ ຄວາມຄຶກຄື້ນກໍບໍ່ປານໃດເນາະ. ການທີ່ໃກ້ໆຊິກ້າວເຂົ້າຢູ່ AEC ເບິ່ງວ່າມີຄວາມຄຶກຄື້ນຂຶ້ນກວ່າເດີມ. ເຊິ່ງການຈະເຂົ້າສູ່ AEC ນັ້ນ ມັນກໍມີທັງໂອກາດ ແລະກໍສິ່ງທີ່ທ້າທາຍຫຼາຍຢ່າງ. ສະນັ້ນ ການໄດ້ເຂົ້າມາຂອງຫຼາຍໆບໍລິສັດທີ່ມາຈົດທະບຽນໃນຕະຫຼາດຫຼັກຊັບ ເຊິ່ງຈະເຮັດໃຫ້ລູກຄ້າ ເວົ້າງ່າຍໆ ກໍຄົນທົ່ວໄປ ຫຼື ລູກຄ້ານັ້ນ ໄດ້ມີການນຳໃຊ້ການບໍລິການທີ່ດີຂຶ້ນ, ເວົ້າເລື່ອງຄຸນນະພາບທີ່ຕາມມາ ແລ້ວກະເວົ້າເຖິງທາງເລືອກຂອງລູກຄ້າທີ່ຫຼາກຫຼາຍຂຶ້ນ. ສະນັ້ນ ເມື່ອເຮົາເບິ່ງຂອງຕ່າງປະເທດ ບໍ່ວ່າຊິເປັນ Wall Street, Nasdaq ຫຼືວ່າ Hang Seng Composite ຫຼືອື່ນໆຂອງໂລກ, ຖ້າເຮົາຈະທຽບເບິ່ງແລ້ວຍັງໄກກັນຫຼາຍ. ເຖິງສະນັ້ນກໍຕາມ, ແຕ່ວ່າການທີ່ເຮົາຈະເຮັດເຖິງຈຸດນັ້ນໄດ້ ກໍຍ້ອນວ່າມີການແຂ່ງຂັນກັນສູງ, ມີການໝູນວຽນຂອງຕະຫຼາດທຶນທີ່ສູງ. ແນ່ນອນ, ການທີ່ບໍລິສັດຫຼາຍໆບໍລິສັດທີ່ເຂົ້າມາກໍມີການກວດສອບສະຖານະທາງການເງິນມາກ່ອນ. ສະຖານະທາງການເງິນບໍ່ດີກໍບໍ່ສາມາດທີ່ຈະເຂົ້າມາໝູນໃນຕະຫຼາດທຶນໄດ້. ສະນັ້ນ ຄຳຖາມທີ່ຢາກຈະຖາມທ່ານວິທະຍາກອນ ກໍຄືວ່າ ການທີ່ເຂົ້າສູ່ AEC ນັ້ນ ມັນບໍ່ແມ່ນສິ່ງທີ່ເປັນໂອກາດສະເໝີໄປ. ໃນເມື່ອມີພາວະທີ່ບໍ່ດີ, ພາວະເສດຖະກິດຖົດຖອຍ, ອັນນີ້ກໍເປັນອຸປະສັກໄດ້ຄືກັນ. ສະນັ້ນ ສິ່ງທີ່ກຽມພ້ອມການເຂົ້າສູ່ AEC ສິ່ງໜຶ່ງທີ່ເຮົາລືມໄປກໍຄືການກຽມພ້ອມທາງດ້ານບຸກຄະລາກອນ ຫຼື ຊັບພະຍາກອນ. ໂຕນີ້ເປັນສິ່ງທີ່ສຳຄັນທີ່ສຸດ. ຂໍຍົກຕົວຢ່າງໜ້ອຍໜຶ່ງກ່ຽວກັບປະເທດຍີ່ປຸ່ນ ໄດ້ຮັບຜົນກະທົບຈາກສົງຄາມໂລກຄັ້ງທີ 2 ມີການຍິງລູກປະລະມະນູໄປສອງກໍ ຄືກໍຮິໂຣຊິມາກັບນາກາຊາກິ. ປະເທດຫາຍໄປເຄິ່ງປະເທດ. ຖາມວ່າເປັນຫຍັງເຂົາຄືຟື້ນຕົວຄືນ ແລະ ກາຍເປັນປະເທດມະຫາອຳນາດໃນໂລກໄດ້? ກໍຄືວ່າການທີ່ເຂົາໄດ້ມີການກຽມພ້ອມຊັບພະຍາກອນມະນຸດຂອງເຂົາເກືອບ 30 ເຖິງ 60 ເປີເຊັນຢູ່ຕ່າງປະເທດ. ອັນນີ້ມາເບິ່ງປະເທດເຮົາເດ ເຮົາກຽມພ້ອມຊັບພະຍາກອນມະນຸດເຮົາໄດ້ຫຼາຍສ່ຳໃດ? ອັນນີ້ກໍຕ້ອງຖາມຄືນອີກ ແລະ ຢາກຖາມຄືນວ່າ ໃນເມື່ອເຂົ້າສູ່ຕະຫຼາດທຶນແບບນີ້ແລ້ວ ຖ້າຫາກເກີດພາວະ ມີບັນຫາໃນພາວະເສດຖະກິດຂອງປະເທດເຮົາ, ທ່ານຈະມີສ່ວນໃນການຮັບຜິດຊອບຕໍ່ຜູ້ຖືຫຸ້ນແນວໃດ? ຂໍຂອບໃຈ. ດຽວຂໍອະນຸຍາດທວນຄຳຖາມ, ທັງໝົດແມ່ນມີສອງຄຳຖາມແມ່ນບໍ່ເຈົ້າ? ເຈົ້າ, ຄຳຖາມທຳອິດກໍຄືການກຽມຄວາມພ້ອມທາງດ້ານຊັບພະຍາກອນເນາະ ແລະ ອັນທີສອງກໍຄືວ່າທາງບໍລິສັດຈະມີສ່ວນຮັບຜິດຊອບແນວໃດ ຖ້າຫາກວ່າບໍລິສັດຫາກດຳເນີນຢູ່ໃນວິກິດການໃດໜຶ່ງແມ່ນບໍ່? ເຈົ້າ, ອັນນີ້ຖາມກັບທັງສາມເລີຍບໍ່? ເຈົ້າ, ເຈົ້າ. ເລີ່ມຈາກທ່ານອຸດົມກ່ອນເນາະ. ເຈົ້າ, ສຳລັບຄຳຖາມກໍເປັນຄຳຖາມທີ່ດີເນາະ ແລ້ວກໍສຳລັບຜູ້ຖືຫຸ້ນທັງຫຼາຍ. ທີ່ຈິງແລ້ວບໍລິສັດຂອງພວກເຮົາໃນການເວົ້າຂອງບໍລິສັດຊະເນາະ, ເຮົາບໍ່ເວົ້າທົ່ວຂອງປະເທດລາວເຮົາຊະເນາະ, ເພາະວ່າຢູ່ໃນປະເທດລາວເຮົາ ທີ່ຈິງແລ້ວລັດຖະບານເພິ່ນກໍມີນະໂຍບາຍເນາະ ໃນການກະກຽມເຂົ້າປະຊຸມຂອງອາຊຽນ ທຸກໆຂະແໜງການ, ທຸກໆກະຊວງທະບວງກົມ ກໍມີການຈັດຕັ້ງ, ມີການຂຶ້ນແຜນງານລະອຽດພໍສົມຄວນ ທີ່ພວກເຮົາຈະຮັບມືໃນການເຂົ້າປະຊາຄົມອາຊຽນນັ້ນ, ໂດຍສະເພາະກໍແມ່ນມະຕິ 9 ມະຕິ 10 ທີ່ຈະອອກມາຕ່າງໆ ຂອງພັກ ຂອງລັດ ຂອງລັດຖະບານຂອງພວກເຮົາຫັ້ນເນາະ. ອັນນັ້ນແມ່ນລະບົບລວມຂອງການນຳພາຂອງລັດຖະບານຂອງພວກເຮົາ ກໍແມ່ນມີແຜນເປົ້າໝາຍຢ່າງຊັດເຈນຢູ່ເນາະ. ວ່າ ຂ້າພະເຈົ້າບໍ່ຢາກເວົ້າໃນລະບົບລວມເນາະ, ຂ້າພະເຈົ້າຢາກເວົ້າຢູ່ໃນບໍລິສັດຂອງຂ້າພະເຈົ້າ, ໂດຍສະເພາະກໍແມ່ນບໍລິສັດອີດີເຈນຂອງເຮົານີ້ ໃນສະເພາະໃນຕໍ່ໜ້າ ຊຶ່ງປີ 2015-2016 ນີ້ ປະເທດຂອງເຮົາຈະເຂົ້າຢູ່ໃນປະຊາຄົມອາຊຽນຫັ້ນ ບໍລິສັດຂອງພວກຂ້າພະເຈົ້າກໍໄດ້ມີການກະກຽມຫຼາຍສົມຄວນ, ຊຶ່ງພວກບັນດາທ່ານກໍຈະເຫັນວ່າ ພວກເຮົາໄດ້ກະກຽມຄວາມພ້ອມ. ອັນໜຶ່ງກະພະຍາຍາມ ຫຼືວ່າສ້າງບໍລິສັດຂອງພວກເຮົານີ້ໃຫ້ເປັນຢູ່ໃນມາດຕະຖານສາກົນ, ໂດຍສະເພາະກະແມ່ນປັດຈຸບັນ ຫວ່າງກີ້ນີ້ພວກເຮົາກະໄດ້ໃບຢັ້ງຢືນເນາະ Certificate ISO 9001:2008 ນັ້ນ QMS Quality Management System ຂອງພວກເຮົາຫັ້ນ ເຮົາກໍໄດ້ເຂົ້າຢູ່ໃນ ໄດ້ຮັບໃບຢັ້ງຢືນຜ່ານມາ. ອັນທີສອງ ພວກເຮົາໄດ້ກຽມຄວາມພ້ອມ ເຮັດຈັ່ງໃດໃຫ້ອົງກອນຂອງພວກເຮົານີ້ໄຕ່ເຕົ້າຂຶ້ນໄປຢູ່ໃນລະດັບສາກົນຫັ້ນ, ຊຶ່ງພວກເຮົາກໍໄດ້ຕີລາຄາບໍລິສັດພວກເຮົາເປັນບໍລິສັດທຳອິດຢູ່ໃນປະເທດລາວນີ້ແຫຼະ ເວົ້າລວມ, ຊຶ່ງເຣດຕິງຂອງພວກເຮົາກໍໄດ້ 3B ບວກເນາະ, ຊຶ່ງເປັນທີ່ໜ້າພໍໃຈຂອງນັກລົງທຶນ, ຊຶ່ງເຮັດໃຫ້ການອອກຫຸ້ນກູ້ຢູ່ປະເທດໄທຂອງພວກເຮົາຫັ້ນ ເຮົາອອກຫຸ້ນກູ້ 6,500 ລ້ານບາດ, ກໍມີຜູ້ມາຈອງຊື້ຢູ່ປະມານ 1,200 ລ້ານ, ກໍລື່ນຢູ່ປະມານ 97 ເປີເຊັນ ເກືອບທົບເທົ່າ, ຊຶ່ງເຂົາເຈົ້າສົນໃຈໃນບໍລິສັດຂອງພວກຂ້າພະເຈົ້າຫັ້ນ. ກໍເຫັນວ່າພໍໃຈບໍ່? ອັນນັ້ນກໍບໍ່ແມ່ນຄວາມພໍໃຈ, ແຕ່ພູມໃຈໃນວຽກງານທີ່ໄດ້ເຮັດຜ່ານມາໃນ 1 ປີທີ່ຜ່ານມາ ຫຼືວ່າໃນ 4 ປີທີ່ຜ່ານມາຫັ້ນເນາະ. ພ້ອມດຽວກັນນັ້ນ ພວກຂ້າພະເຈົ້າຍັງກຽມພ້ອມບຸກຄະລາກອນຢູ່ພາຍໃນອົງກອນຂອງພວກຂ້າພະເຈົ້າຫັ້ນ ໄດ້ມີການຈັດສຳມະນາທາງດ້ານບຸກຄະລາກອນ, ສົ່ງໄປຮຽນຕ່າງປະເທດ, ສົ່ງໄປຝຶກງານຢູ່ພາຍໃນ, ສົ່ງໄປຝຶກງານກັບບໍລິສັດຕ່າງໆ ຊຶ່ງພວກເຂົາເຈົ້າມີວິຊາສະເພາະ ຫຼືວ່າມີວິຊາການອັນໝັ້ນຄົງ ເຊັ່ນ ພວກເຮົາມີການຮ່ວມມືກັບບໍລິສັດນໍເວເນາະ ຊຶ່ງ ICS ຕ່າງໆ ຊຶ່ງເຮົາກໍມີການຮ່ວມມືກັນໃນການສ້າງບຸກຄະລາກອນ, ມີການຮ່ວມມືກັບການໄຟຟ້າຝ່າຍຜະລິດແຫ່ງປະເທດໄທ ຊຶ່ງພວກເຂົາເຈົ້າມີປະສົບປະການດ້ານການບຳລຸງຮັກສາເຂື່ອນຕ່າງໆ ເປັນເວລານານກວ່າພວກເຮົາເນາະ, ມີການຮ່ວມມືກັບການສ້າງບຸກຄະລາກອນຂອງປະຊາຄົມອາຊຽນ ພວກເຮົາກໍມີການຮ່ວມມືເຊິ່ງກັນແລະກັນ. ປີນີ້ ປີກາຍນີ້ ພວກເຮົາກໍໄດ້ຈັດການຝຶກອົບຮົມ ຫຼືວ່າການປະຊຸມ ກອງປະຊຸມອາຊຽນຢູ່ຫຼວງພະບາງ ກໍຊຶ່ງມີຢູ່ 10 ປະເທດເຂົ້າມາຮ່ວມ, ກໍມີຜູ້ແທນຢູ່ເກືອບ 100 ກວ່າຜູ້ແທນທີ່ເຂົ້າມາຮ່ວມນີ້. ອັນນັ້ນພວກເຮົາໄດ້ເຮັດເປັນການສ້າງບຸກຄະລາກອນຂອງພວກເຮົາ. ນອກນັ້ນພວກເຮົາຍັງໄດ້ຈັດສັນທຶນບາງສ່ວນ ສົ່ງພະນັກງານພວກເຮົານີ້ໄປຝຶກຢູ່ຕ່າງປະເທດ, ບໍ່ແມ່ນໄປຝຶກ ຍັງໄປຮຽນຕໍ່ເອົາປະລິນຍາໂທເນາະ, ມີແຜນ ກໍສົ່ງໄປແລ້ວຄົນໜຶ່ງສອງຄົນແລ້ວເນາະ ຢູ່ໃນ 4 ປີຂອງພວກເຮົາ. ອັນນີ້ແມ່ນການສ້າງບຸກຄະລາກອນພວກເຮົາ ກໍແມ່ນແລ້ວທີ່ວ່າເຮົາເວົ້າຜ່ານມາ, ບຸກຄະລາກອນນີ້ເປັນຄົນຄວາມຕັດສິນໃນການນຳພາບໍລິສັດຂອງພວກເຮົາ ແລ້ວກໍເປັນການກະກຽມທີ່ເຂົ້າໃນປະຊາຄົມອາຊຽນຂອງພວກເຮົາ. ຊຶ່ງຢູ່ໃນບໍລິສັດຂອງພວກຂ້າພະເຈົ້ານີ້ ກໍເປັນບໍລິສັດໜຶ່ງທີ່ເຮົາວາງຄາດໝາຍໄວ້ສູງເຕີບເນາະ ວ່າເຮົາຈະເປັນບໍລິສັດອັນດັບໜຶ່ງໃນການຜະລິດກະແສໄຟຟ້າດ້ວຍພະລັງນ້ຳ ເພື່ອຕອບສະໜອງໃຫ້ປະເທດລາວຂອງພວກເຮົານີ້ພຽງພໍ ແລ້ວກະໃຫ້ມີຄວາມໝັ້ນຄົງຕາມວິໄສທັດຂອງພວກເຮົາ. ອັນນັ້ນແມ່ນເຮົາໄດ້ຄາດຫວັງໄວ້ຈັ່ງຊັ້ນເນາະ ສຳລັບບໍລິສັດຂອງພວກເຮົາ. ແລ້ວມີຫຍັງກໍເພິ່ນຖາມກໍລືມ. ຄຳຖາມທີສອງເນາະ ເພິ່ນຖາມວ່າທາງບໍລິສັດຈະມີສ່ວນຮັບຜິດຊອບຄືແນວໃດ? ບໍລິສັດຂອງເຮົາແມ່ນຊິວ່າຈັ່ງໃດ ແຄກັບຜູ້ຖືຫຸ້ນອີ່ຫຼີເນາະ, ໝາຍຄວາມວ່າຜູ້ຖືຫຸ້ນຖືວ່າເປັນເຈົ້າຂອງຂອງບໍລິສັດ, ພວກເຮົາເປັນລູກຈ້າງຂອງຜູ້ຖືຫຸ້ນ. ປັດຈຸບັນນີ້ຜູ້ຖືຫຸ້ນຂອງພວກເຮົາມີ 4,000 ກວ່າລາຍ, ຊິແມ່ນລາຍນ້ອຍລາຍໃຫຍ່ ພວກເຮົາແຄກັບເພິ່ນໝົດ. ພວກເຮົາຈະສ້າງຜົນປະໂຫຍດໃຫ້ຜູ້ຖືຫຸ້ນນີ້ຢ່າງເຕັມເມັດເຕັມໜ່ວຍວ່າຊັ້ນໄປ, ຕັ້ງໃຈຈະສ້າງຜົນປະໂຫຍດໃຫ້ຜູ້ຖືຫຸ້ນທີ່ເຂົ້າມາຍຶດຖືຫຸ້ນຂອງບໍລິສັດພວກເຮົາ ແມ່ນມີຄວາມຕັ້ງໃຈເປັນອັນດັບໜຶ່ງ. ເພາະສະນັ້ນ ຖ້າວ່າເກີດວິກິດການຄືທາງເພິ່ນຖາມມາ, ໄປໃສກະຫຼີກບໍ່ພົ້ນແຫຼະ, ໄປທາງໃດກະຫຼີກບໍ່ໄດ້ແຫຼະ, ກະມີການ ຄືວ່າຈັ່ງໃດ ສະຖານະການມັນເປັນໄປ. ເຮົາກໍຈະເບິ່ງຜູ້ຖືຫຸ້ນນີ້ເປັນຜູ້ທຳອິດເນາະ ຕາມລະບຽບຫຼັກການຂອງຕະຫຼາດ ຕາມລະບຽບຫຼັກການຂອງບໍລິສັດຈົດທະບຽນເນາະ. ເຮົາຊິບໍ່ເວົ້າຊະວ່າເຮົາຈະເຮັດຈັ່ງໃດ ມັນມີລະບຽບຫຼັກການຂອງບໍລິສັດຈົດທະບຽນເຮົາ ເຮົາຈະປະຕິບັດຕາມລະບຽບຫຼັກການຂອງບໍລິສັດຈົດທະບຽນເນາະ ຕາມມາດຕະຖານສາກົນຂອງເຮົາ. ຢາກໃຫ້ເຈົ້າຕອບ. ເຈົ້າ ຂອບໃຈ ຫວັງວ່າຄົງຈະກະຈ່າງແຈ້ງສຳລັບສຳນັກກ່ອນຜູ້ທີ່ຖາມ. ຕໍ່ໄປກໍໃຫ້ທາງ ເປັນຄຳຖາມດຽວກັນເນາະ ຄຳຖາມດຽວກັນ ແຕ່ວ່າຄຳຖາມທີໜຶ່ງເລື່ອງຊັບພະຍາກອນມະນຸດ, ສອງແມ່ນວ່າດ້ວຍວິກິດເສດຖະກິດ ແລະ ທາງພວກເຮົາຊິມີຮັບຜິດຊອບຕໍ່ສັງຄົມແນວໃດເນາະ. ຈັ່ງຊັ້ນ ຂ້າພະເຈົ້າຕອບຄຳຖາມທຳອິດເລື່ອງຊັບພະຍາກອນມະນຸດຫັ້ນ ອັນນີ້ແມ່ນວ່າເລື່ອງທີ່ຂ້າພະເຈົ້າເນັ້ນໜັກມາໂດຍຕະຫຼອດນະ. ຂ້າພະເຈົ້າເວົ້າໃນຫຼາຍເວທີ ແມ້ແຕ່ presentation ໃນການເຮັດ roadshow ແມ່ນວ່າພວກເຮົາເນັ້ນເລື່ອງຊັບພະຍາກອນມະນຸດເປັນຫຼັກ. ເພາະວ່າ Petroleum Trading ຂອງພວກເຮົານີ້ ນອກຈາກການລົງທຶນໃນການເຮັດລະບົບ ນອກຈາກການເຮັດລະບົບ ການບໍລິຫານເລື່ອງຊອບແວ ເລື່ອງຊິສເຕັມ ອີ່ຫຍັງຕ່າງໆ ພວກເຮົາໄດ້ລົງທຶນພໍສົມຄວນ. ເປັນບໍລິສັດເອກະຊົນດຽວໃນປະເທດລາວທີ່ໄດ້ ISO ທັງສາມລະບົບ 9004 14000 ແລ້ວກໍ 18000 ເຮົາໄດ້ເບິດສາມລະບົບເນາະ. ອັນນີ້ແມ່ນວ່າການສ້າງລະບົບ ແຕ່ວ່າລະບົບ ແລ້ວກໍຊອບແວ ສຸດທ້າຍກໍເປັນຂີ້ເຫຍື້ອ ຖ້າແມ່ນວ່າຄົນບໍ່ໄປຕາມ. ຈັ່ງຊັ້ນວ່າພວກເຮົາຄຳນຶງຢູ່ໃນນີ້ ພວກເຮົາຈຶ່ງເຮັດໃນການພັດທະນາຄົນມາໂດຍຕະຫຼອດ. ນອກຈາກການສົ່ງເສີມການສຶກສາ ພວກເຮົາເຮັດ ປັດຈຸບັນນີ້ ພວກເຮົາຢູ່ຊັ້ນ 8 ຂອງບໍລິສັດພວກເຮົານີ້ ເປັນສູນ Training Center ແຕ່ວ່າ Training Center ຂອງພວກເຮົາຢູ່ໃນຂະໜາດນີ້ແມ່ນບໍ່ພຽງພໍ ບໍ່ພຽງພໍ ເຮົາກໍເລີຍວ່າເຮົາໄດ້ສ້າງອີກເປັນຕຶກຫ້າຊັ້ນຢູ່ທາງຫຼັງ ສາມາດເທຣນນິງໄດ້ປະມານ 1000 ຄົນ. ນອກຈາກນີ້ແລ້ວ ພວກເຮົາຍັງມີໂຄງການ ຄືວ່າໂຄງການການສ້າງຄອນເນັກເຕີ. ຄອນເນັກເຕີນີ້ໝາຍຄວາມວ່າສ້າງ ແລ້ວກະໂຄງການສ້າງຜູ້ສືບທອດທາງທຸລະກິດ. ອັນນີ້ແມ່ນໂຄງການທີ່ພວກເຮົາສ້າງໂດຍຮູບແບບແບບໃດ? ພວກເຮົາໄປໂຄກັນກັບບັນດາສະຖາບັນການສຶກສາເບິດໃນປະເທດລາວນີ້ເນາະ ແລ້ວກະໃຫ້ເຂົາເຈົ້າສະໝັກເຂົ້າມາເປັນນັກສຶກສາ ເປັນພະນັກງານຝຶກງານຂອງບໍລິສັດຂອງພວກເຮົານີ້. ພວກເຮົາຈະເລີ່ມຈາກການຝຶກງານ ເຂົາເລີ່ມແຕ່ປີໜຶ່ງ ນັກຮຽນນີ້ປີໜຶ່ງຂອງປະລິນຍາຕີນີ້ ເຮົາຮັບສະໝັກເຂົ້າມາເປັນພະນັກງານຝຶກງານ. ເຈົ້າຈົບປັບ ຖ້າແມ່ນວ່າເຈົ້າເສັງໄດ້ຄະແນນປັບ ໄດ້ທີ່ວ່າຕາມເກນຂອງພວກເຮົານີ້ ເຈົ້າຈະໄດ້ຢູ່ໃນຊັ້ນພະແນກຂຶ້ນໄປ. ຖືວ່າຊັ້ນພະແນກຂຶ້ນໄປນີ້ວ່າເງິນເດືອນເຈົ້າຈະສູງກວ່າພະນັກງານທີ່ບັນຈຸໂດຍບໍ່ຜ່ານໂຄງການໂຕນີ້. ແລ້ວໂຄງການໂຕນີ້ຫັ້ນ ເຮົາຈະເປັນການພັດທະນາຄົນໃນຮູບແບບຢູ່ບ່ອນວ່າ ຖ້າຄົນຄົນໜຶ່ງນີ້ຕ້ອງຝຶກຢູ່ຈັກປີ ແລ້ວກໍເຈົ້າຂາດຫຍັງແດ່ ສຳລັບທີ່ວ່າຄົນຄົນໜຶ່ງຊິເຂົ້າມາໃນ Petroleum Trading ກໍເປັນຫົວໜ້າພະແນກຂຶ້ນໄປເລີຍ. ແລ້ວເຮົາຈະເອົາເລື່ອງທີ່ເຂົາຂາດຫັ້ນມາພັດທະນາເຂົາ ຈົນຮອດເຂົາຈົບຮຽນປັບ ເຂົາຈະໄດ້ຕຳແໜ່ງລະດັບພະແນກຢູ່ໃນ Petroleum Trading ທັນທີ. ແລ້ວເຖິງວ່າເຂົາບໍ່ເປັນພະນັກງານຂອງເຮົາບໍ່ເປັນຫຍັງ ເຮົາຄິດວ່າເຮົາໄດ້ສ້າງຊັບພະຍາກອນບຸກຄົນຄົນໜຶ່ງໃຫ້ປະເທດ. ເຈົ້າອອກໄປເຮັດບໍລິສັດໃດກໍໄດ້ບໍ່ເປັນຫຍັງ ຖ້າເຈົ້າບໍ່ພໍໃຈ Petroleum Trading. ແຕ່ Petroleum Trading ຈະສ້າງເຈົ້າ ແຕ່ເຈົ້າຢູ່ຊັ້ນປີທີໜຶ່ງຂອງປະລິນຍາຕີ ຈົນເຈົ້າຈົບ ເຈົ້າຈະໄດ້ຕຳແໜ່ງລະດັບພະແນກ ເງິນເດືອນກໍຫຼັກຫຼາຍລ້ານຂຶ້ນໄປໂລດ ບໍ່ແມ່ນຄືພະນັກງານບັນຈຸໃໝ່ປະມານ 2 ລ້ານ 5 Petroleum Trading. ຖ້າສົມມຸດເຈົ້າບັນຈຸໃນລະດັບພະແນກນີ້ ຖືວ່າ 5 6 7 ລ້ານຂຶ້ນໄປເລີຍທັນທີນີ້ ຖືວ່າເປັນການປະກັນທີ່ວ່າຫຼັງຈາກເຈົ້າຈົບ ເຈົ້າໄດ້ເງິນເດືອນທີ່ຢູ່ໃນຂັ້ນຄ່ອນຂ້າງສູງ. ນອກຈາກນັ້ນແລ້ວ ເຈົ້າຍັງ ທາງ Petroleum Trading ຍັງມີໂອກາດໄດ້ພັດທະນາຄົນ ແລ້ວກໍໄດ້ຄັດເລືອກເອົາຄົນມາພັດທະນາອົງກອນອີກ. ອັນນີ້ແມ່ນວ່າຮູບແບບການພັດທະນາເຮົາ ແລ້ວເຮົາຮ່ວມກັບມະຫາວິທະຍາໄລໃນລາວນີ້ສອງສາມແຫ່ງ ແລະ ອີກມະຫາວິທະຍາໄລໜຶ່ງກໍແມ່ນມະຫາວິທະຍາໄລສີປະທຸມ ປະເທດໄທ ແມ່ນວ່າເຮັດເປັນໂຄງການແລກປ່ຽນນັກສຶກສາ ແລ້ວໝາຍຄວາມວ່າເຮົາຈະເອົານັກສຶກສາເຮົານີ້ແລກປ່ຽນ ແລ້ວເຂົາກໍເອົານັກສຶກສາເຂົ້າມາ ແລ້ວກໍຈະເອົາຄູບາອາຈານເຂົາກໍມາເທຣນນິງຢູ່ໃນສູນ Training Center ເຮົານີ້. ໝາຍຄວາມວ່າເຮົາຊິສ້າງຄົນຈາກ 0 ໄປຮອດ 10 ບໍ່ແມ່ນວ່າເຮົາຊິໄປຄັດເລືອກເອົາ ແຕ່ວ່າຢູ່ໃນອົງກອນເຮົານີ້ ໃນເລີ່ມການສ້າງອົງກອນແຕ່ທຳອິດນີ້ ແນ່ນອນລະຕ້ອງດຶງດູດເອົາພະນັກງານ ຫຼືວ່າອ້າຍນ້ອງວິຊາການທີ່ເປັນຄ່ອນຂ້າງຈະມືອາຊີບເຂົ້າມາ. ຫຼັງຈາກໄດ້ມືອາຊີບ ມືອາຊີບນັ້ນຈະສ້າງເທື່ອລະຄົນ ເທື່ອລະຄົນໃຫ້ເຮົາ ແລ້ວກັບໂຄງການທີ່ເຮົາສ້າງວ່າຜູ້ສືບທອດທາງທຸລະກິດນີ້ ຈະເຮັດໃຫ້ Petroleum Trading ນີ້ບໍ່ຂາດແຄນຊັບພະຍາກອນບຸກຄົນ. ຄືເຮົາເວົ້າແລ້ວ ເຮົາລົງທຶນໃນຊອບແວ ເຊີບເວີ ແລ້ວກະຊິສເຕັມຕ່າງໆທັງໝົດນີ້ຫຼາຍລ້ານໂດລາ, ແຕ່ບອກວ່າທຸກຢ່າງຈະເປັນເສດຂີ້ເຫຍື້ອທັງໝົດ ຖ້າແມ່ນ ພະນັກງານ ຫຼືວ່າຊັບພະຍາກອນບຸກຄົນເຮົານີ້ ບໍ່ສາມາດໄປໄດ້ຕາມລະບົບຂອງເຮົາ. ອັນນີ້ຖືວ່າພວກເຮົາພັດທະນາຄົນມາໂດຍຕະຫຼອດ. ເຮົາຄຳນຶງວ່າຄົນແມ່ນຫົວໃຈຂອງທຸລະກິດ. ຖ້າບໍ່ມີຄົນ ເຂົາເອີ້ນວ່າຄົນສ້າງງານເນາະ, ຖ້າບໍ່ມີຄົນງານບໍ່ເກີດ, ເພາະວ່າຈະເປັນແນວນັ້ນ. ແລ້ວບາດນີ້ຕໍ່ຄຳຖາມທີສອງເນາະ, ເພິ່ນໄດ້ເວົ້າເລື່ອງ ກໍຄືວ່າ ຖ້າແມ່ນວິກິດເສດຖະກິດ ແລ້ວທາງປິໂຕລຽມເທຣດດິ້ງ ແລ້ວຈະມີວິທີແນວໃດເພື່ອໄປຮອງຮັບ ຫຼືວ່າປ້ອງກັນບໍ່ໃຫ້ເກີດຜົນກະທົບຕໍ່ສັງຄົມ? ຂ້າພະເຈົ້າຢາກວ່າແນວນີ້ນະວ່າ ຄັນເກີດວິກິດເສດຖະກິດລະດັບຊາດຫັ້ນ ຍາກດອກວ່າບໍລິສັດເອກະຊົນ ຫຼືວ່າບໍລິສັດວິສາຫະກິດ ລັດວິສາຫະກິດໃດໜຶ່ງ ຊິໄປປົກປ້ອງ ຫຼືປ້ອງກັນລະດັບຊາດໄດ້. ແຕ່ບອກວ່າຄວາມສ່ຽງນັ້ນ ເຮົາຈຳກັດໄດ້ ແຕ່ວ່າແກ້ໄຂບໍ່ໄດ້, ແຕ່ຈຳກັດຄວາມສ່ຽງບໍ່ໃຫ້ມັນຂະຫຍາຍວົງກວ້າງ ຫຼືບໍ່ໃຫ້ມັນຮຸນແຮງຫັ້ນໄດ້ ໂດຍວິທີການ ຮູບແບບການ ເຂົາເອີ້ນວ່າບາລານການລົງທຶນ. ລົງທຶນມັນຕ້ອງຮູ້ວ່າ ອັນນີ້ຄືຊີ້ນ ອັນນີ້ຄືກະດູກ. ເຮົາຕ້ອງແບ່ງແຍກໃຫ້ມັນມີສ່ວນປະສົມທີ່ສົມດຸນກັນ ຈັ່ງສາມາດປົກປ້ອງເມື່ອເຈີວິກິດເສດຖະກິດໄດ້ເນາະ. ຈັ່ງວ່າປ້ຳນ້ຳມັນນີ້ບໍ່ແມ່ນແຕ່ຂາຍນ້ຳມັນ, ແຕ່ຢູ່ໃນຫັ້ນມີທຸລະກິດອາຫານ ມີນັ້ນມີນີ້. ແລະ ຈັ່ງຊັ້ນວ່າ ຜົນກະທົບທາງສິ່ງແວດລ້ອມຫັ້ນ ຖ້າກະທົບຈາກພາກນ້ຳມັນຫັ້ນ ເຮົາຈະໄດ້ຜົນຕອບແທນຈາກສ່ວນອື່ນເຂົ້າມາ. ອັນນີ້ແມ່ນໜຶ່ງສ່ວນ. ອີກສ່ວນສອງນະແມ່ນວ່າ ຂະຫຍາຍພາກການລົງທຶນອອກໄປສູ່ຕ່າງປະເທດ. ອັນນີ້ແມ່ນວ່າປິໂຕລຽມເທຣດດິ້ງກຳລັງປະຕິບັດຢູ່ ກໍຄືວ່າພວກເຮົາໄດ້ຂະຫຍາຍການລົງທຶນອອກໄປປະເທດໄທກັບຫວຽດນາມໃນປັດຈຸບັນ ແລະ ພາຍໃນ 5 ປີເຮົາຈະໄປຂະເໝນ, ພະມ້າ ແລ້ວກະຈີນຕອນໃຕ້. ແຕ່ວ່າໄທກັບຫວຽດນາມເຮົາໄດ້ອະນຸຍາດລົງທຶນແລ້ວ. ຈັກໜ່ອຍເຮົາລົງທຶນຫັ້ນ ເພື່ອວ່າດຶງດູດເງິນຈາກ ບໍ່ແມ່ນວ່າເຮົາຊິຄ້າຂາຍເອົາແຕ່ກຳໄລຈາກຄົນໃນປະເທດລາວ. ຖ້າສົມມຸດເຮົາດຶງເງິນເຂົ້າມາຈາກຕ່າງປະເທດຫັ້ນ ມັນກໍຈະເປັນການດຸ່ນດ່ຽງລາຍຮັບຂອງບໍລິສັດ ແລ້ວກໍດຸ່ນດ່ຽງທາງເສດຖະກິດອີກໃນໄລຍະຕໍ່ໄປ. ຂ້າພະເຈົ້າກໍຂໍຕອບປະມານແບບນີ້. ເຈົ້າເນາະ ເພິ່ນກະໄດ້ຕອບໄປແລ້ວເນາະ ກໍຫວັງວ່າຈະຖືກອົກຖືກໃຈກັບຜູ້ຖາມມາເນາະ. ແຕ່ວ່າຖ້າຫາກວ່າທ່ານໃດຫາກມີຄຳຖາມເພີ່ມເຕີມ ກໍສາມາດເຂົ້າໄປທີ່ເວັບໄຊຂອງຕະຫຼາດຫຼັກຊັບລາວເຮົາໄດ້ເນາະ ແລ້ວກະສົ່ງຄຳຖາມໄປທີ່ Q&A ແລ້ວທາງຕະຫຼາດຫຼັກຊັບລາວຈະເປັນຄົນຕອບໃຫ້ເນາະ. ຖ້າເປັນຄຳຖາມທີ່ກ່ຽວພັນກັບພາກສ່ວນບໍລິສັດຈົດທະບຽນ ດຽວພວກເຮົາຈະປະສານໃຫ້ຕື່ມເຈົ້າ ເນື່ອງຈາກວ່າເວລາມັນກະຈຳກັດ. ເຈົ້າ ມາຮອດນີ້ກໍຕ້ອງຂໍຂອບໃຈກັບທາງນັກວິທະຍາກອນທັງສາມທ່ານ ພ້ອມທັງແຂກຜູ້ມີກຽດທຸກທ່ານທີ່ເສຍສະຫຼະເວລາອັນມີຄ່າມາຮ່ວມງານນຳພວກເຮົາ ແລະ ນັ່ງຟັງຕັ້ງແຕ່ຕົ້ນຈົນຈົບ. ແຕ່ວ່າກ່ອນຈະຈາກໄປນີ້ ທາງຕະຫຼາດຫຼັກຊັບລາວເຮົາເນາະ ກໍມີຂອງທີ່ລະນຶກທີ່ຈະມອບໃຫ້ທັງສາມທ່ານ. ເຈົ້າ ແລະ ຂ້າພະເຈົ້າຈະຂໍຮຽນເຊີນທ່ານຮອງຜູ້ອຳນວຍການຂອງຕະຫຼາດຫຼັກຊັບລາວເນາະ ຂຶ້ນມາມອບຂອງທີ່ລະນຶກ. Next, I would like to invite Mr. Vice Chairman and the Chief Operating Officer to hand over the souvenirs to the speakers. Please welcome.